ປະເທດໃຫຍ່ນະ ຂອງຢ້ານເຂົາເດ້. ເຂົາຢາກໄດ້ຫຍັງກໍໄດ້ໃຫ້ເຂົາເດ້ ປະເທດໃຫຍ່ນະ ຂອງຢ້ານເຂົາເດ້. ຄວາມຄິດເພິ່ນວ່າ ຜູກມິດໃຫ້ໜັກແໜ້ນ ສາຍສຳພັນມິດຕະພາບພິເສດ ຄວາມເວົ້າງາມໆ ແຕ່ວ່າມິດມັນເປັນມິດແທ້ບໍ່ ຫຼືວ່າມິດທຽມ ມິດປອກລອກ ຫຼືວ່າມິດອີ່ຫຍັງ. ຕາມອາດຕະມາເບິ່ງໄປແລ້ວ ມັນຢາກເປັນມິດປອກລອກ. ທາງພາກເໜືອກໍມີແຕ່ຈີນມາຄຸມເບິດ ມັນມາກໍມາໃນນາມນັກທຸລະກິດ ມາເຊົ່າດິນເຈົ້າ ເຮັດສວນ ເຮັດໂຮງງານ ເຮັດອັນນັ້ນ ເຮັດອັນນີ້. ມີບາງເມືອງບາງແຂວງກໍເຊັນສັນຍາກັນຄັກແນ່ ຂ້ອຍໃຫ້ເຈົ້າມາຕັ້ງໂຮງງານນີ້ໄດ້ຢູ່ ແຕ່ວ່າແຮງງານນີ້ ຂໍໃຫ້ເຈົ້າຮັບເອົາຄົນຂ້ອຍ. ຄວາມປະສົງເພິ່ນກໍຢາກຫາງານໃຫ້ປະຊາຊົນຕົວເອງທຳ. ແຮງງານນີ້ຂ້ອຍຂໍນຳເຈົ້າ ໃຫ້ເອົາປະຊາຊົນຂ້ອຍ ວິຊາການຂອງເຈົ້າ. ບາດມາເຮັດແລ້ວມັນບໍ່ໄດ້ຫົວຊານຳຊ້ຳສັນຍາ ມັນກໍຂົນເອົາແຕ່ລູກແຕ່ຫຼານມັນນັ້ນແຫຼະມາເຮັດ. ໂດຍສະເພາະດ້ານເສດຖະກິດ ດ້ານສັງຄົມ. ເສດຖະກິດນີ້ມີອັນໃດ ອັນຂອງຄົນລາວເຮົາຊິອອກໜ້າອອກຕາ ພໍອວດອ້າງປະເທດອື່ນ? ເວລາແຂກຕ່າງດ້າວທ້າວຕ່າງເມືອງມາທ່ຽວປະເທດລາວ ຊື້ຂອງຕິດໄມ້ຕິດມືເມືອຝາກລູກຝາກຫຼານວ່າສິນຄ້າລາວ. ໄປເບິ່ງຮ້ານໃດກໍມີແຕ່ຂອງໄທເບິດ ໄປເບິ່ງຕຶກໃດກໍມີແຕ່ຂອງໄທ ຂອງຫວຽດນາມເບິດ. ຂອງລາວເຈົ້າສະບູກ້ອນໜຶ່ງກໍບໍ່ມີ. ຕົກເປັນຂີ້ຂ້າເຂົາທາງດ້ານເສດຖະກິດ. ເອົາຜືນແຜ່ນດິນລາວເຮັດຕະຫຼາດຂາຍຂອງໃຫ້ເຂົາ. ເວົ້າແນວນີ້ໂຈມຕີເພິ່ນບໍ່? ບໍ່ແມ່ນໂຈມຕີ. ເວົ້າຄວາມຈິງເພື່ອເຕືອນກັນນີ້ໄດ໋ ເຕືອນກັນ. ຄັນເງິນກໍແລ່ນຂຶ້ນກັບເຂົາໄປໝົດ. ໄປສະໜັບສະໜູນ ໄປເຊຍຄົນຕ່າງຊາດຫຼາຍກວ່າເຊຍຄົນໂຕເອງ. ປີ 2025. ສະຫະລັດ ຄິດເປັນ 85 ເປີເຊັນ. ເຊິ່ງການຊຳລະຄ່າໄຟເປັນສະກຸນເງິນກີບຂອງລັດວິສາຫະກິດໄຟຟ້າລາວ ເຮັດໃຫ້ໜ່ວຍງານຂອງລັດຖະບານຈີນໄດ້ຮັບຄວາມເສຍຫາຍຈາກອັດຕາແລກປ່ຽນ. ຕໍ່ກັບປະເດັນນີ້, ສຳນັກຂ່າວຣອຍເຕີລາຍງານວ່າ, ທ່າມກາງບັນຫາເສດຖະກິດການເງິນທີ່ທະວີຄວາມຮຸນແຮງ ຫຼັງຈາກເກີດການລະບາດຂອງເຊື້ອໂຄວິດ-19, ຄ່າເງິນກີບລາວໄດ້ອ່ອນຄ່າລົງຫຼາຍກວ່າ 60 ເປີເຊັນ. ເຊິ່ງນີ້ສົ່ງຜົນເຮັດໃຫ້ ສປປ ລາວ ເກີດພາວະເງິນເຟີ້ ແລະ ມີບັນຫາການຂາດແຄນເງິນຕາຕ່າງປະເທດຕາມມາ. ຈາກບັນຫາເຫຼົ່ານີ້ຈຶ່ງເຮັດໃຫ້ພາກລັດຖະບານລາວຕ້ອງປະເຊີນກັບຄວາມລຳບາກໃນການຫາເງິນສະກຸນໂດລາໄປຊຳລະໜີ້ສິນໃຫ້ກັບຝ່າຍຈີນ. ແລະ ເຖິງແມ່ນວ່າໃນປີ 2020 ພາກລັດຖະບານລາວຈະໂອນສິດໃນການບໍລິຫານລະບົບສາຍສົ່ງໄຟໃຫ້ກັບບໍລິສັດ China Southern Power Grid ເພື່ອແກ້ໄຂບັນຫາໜີ້ສິນໃຫ້ກັບລັດວິສາຫະກິດໄຟຟ້າລາວ, ແຕ່ການແກ້ໄຂບັນຫາດັ່ງກ່າວກໍຍັງບໍ່ສາມາດລົດແຮງກົດດັນທາງດ້ານການເງິນໃຫ້ກັບລັດວິສາຫະກິດໄຟຟ້າລາວໄດ້. ເຊິ່ງການຍື່ນຟ້ອງລັດວິສາຫະກິດໄຟຟ້າລາວຂອງໜ່ວຍງານລັດຖະບານຈີນໃນຄັ້ງນີ້ ຖືເປັນບົດທົດສອບສຳຄັນວ່າພາກລັດຖະບານລາວຈະສາມາດບໍລິຫານຈັດການກັບບັນຫາໜີ້ສິນທີ່ລັດວິສາຫະກິດໄຟຟ້າລາວສ້າງຂຶ້ນໃນຮູບແບບໃດ ແລະ ເປັນທີ່ໜ້າສົນໃຈວ່າໃນອະນາຄົດລັດຖະບານຈີນຍັງຈະໃຫ້ຄວາມສຳຄັນໃນການສະໜັບສະໜູນໂຄງການລົງທຶນຢູ່ ສປປ ລາວ ອີກຫຼືບໍ່. ຕໍ່ໄປເຮົາລອງໄປຟັງມຸມມອງ ຫຼັງຖືກໜ່ວຍງານຂອງລັດຖະບານຈີນຟ້ອງ 555 ລ້ານໂດລາສະຫະລັດ. ໃນວັນທີ 6 ມີນາ ປີ 2025 ສຳນັກຂ່າວຣອຍເຕີລາຍງານວ່າ ບໍລິສັດນ້ຳອູພາວເວີ ເຊິ່ງເປັນໜ່ວຍງານໃນເຄືອຂອງບໍລິສັດພາວເວີຄອນສະຕັກຄອບ ເຊິ່ງເປັນລັດວິສາຫະກິດຂອງລັດຖະບານຈີນ ໄດ້ຍື່ນຟ້ອງລັດວິສາຫະກິດໄຟຟ້າລາວ ຕໍ່ອະນຸຍາໂຕຕຸລາການລະຫວ່າງປະເທດທີ່ຕັ້ງຢູ່ສິງກະໂປ ເປັນເງິນມູນຄ່າ 555 ລ້ານໂດລາສະຫະລັດ ເນື່ອງຈາກຕິດໜີ້ຄ່າໃຊ້ຈ່າຍໃນໂຄງການເຂື່ອນຜະລິດໄຟຟ້າທີ່ບໍລິສັດດຳເນີນການຢູ່. ຕໍ່ກັບເລື່ອງນີ້ ມີການລາຍງານວ່າ ລັດວິສາຫະກິດໄຟຟ້າລາວຍັງຄົງນິ້ງເສີຍ, ຍັງບໍ່ມີການຕອບສະໜອງຕໍ່ຄວາມເຄື່ອນໄຫວຂອງໜ່ວຍງານທີ່ຂຶ້ນກັບລັດຖະບານຈີນ. ເຊິ່ງການທີ່ໜ່ວຍງານຂອງລັດຖະບານຈີນຍື່ນຟ້ອງໜ່ວຍງານຂອງລັດຖະບານລາວຕໍ່ອະນຸຍາໂຕຕຸລາການລະຫວ່າງປະເທດໃນຄັ້ງນີ້ຖືເປັນຄັ້ງແລກ. ມີການເປີດເຜີຍວ່າ ລັດວິສາຫະກິດໄຟຟ້າລາວຕິດໜີ້ຄ່າໄຟໜ່ວຍງານລັດຖະບານຈີນມາຕັ້ງແຕ່ປີ 2020 ຫາປີ 2024 ເປັນ ສະບາຍດີທ່ານຜູ້ຊົມທີ່ທາງບ້ານທີ່ເຄົາລົບນັບຖືຮັກແພງ. ຂ້ານ້ອຍຖາວອນ ມື້ນີ້ອອກມາໃນລາຍການສົນທະນາພາສາຊາວບ້ານ ພ້ອມຍາຍເບັນ ພີ່ນ້ອງ. ຕໍ່ໄປນີ້ເພື່ອເປັນການບໍ່ເສຍເວລາ ຂໍເຊີນພົບກັບຍາຍເບັນ ແລະ ເຂົ້າສູ່ລາຍການໄດ້ເລີຍເນາະຂ້ານ້ອຍ. ຂໍຂອບໃຈ. ສະບາຍດີຍາຍເບັນ ເຊີນເຂົ້າສູ່ລາຍການໄດ້. ສະບາຍດີຖາວອນ ແລະ ສະບາຍດີທຸກໆທ່ານທີ່ກຳລັງຮັບຊົມຮັບຟັງລາຍການສົນທະນາພາສາຊາວບ້ານ. ພົບອີກແລ້ວພີ່ນ້ອງສອງຄົນເຮົາ ຂ້າພະເຈົ້າເບັນ ພ້ອມນ້ອງຖາວອນ. ຍິນດີເຂົ້າສູ່ລາຍການເດີພີ່ນ້ອງເດີ. ຂໍຮັກຂໍແພງ ຂໍຖາມສະບາຍດີຄົນລາວເຮົາ ຜູ້ຢູ່ໃກ້ຢູ່ໄກ ຜູ້ຢູ່ໃນຜູ້ຢູ່ນອກເນາະພີ່ນ້ອງເນາະ. ອາວຸໂສ ຄົນໜຸ່ມ ບ່າວສາວ ພວກເຮົາຮັກແພງກັນເດີ. ສາຍເລືອດດຽວກັນເດ້ພວກເຮົາເດ້. ສອງຄົນພວກເຮົາກໍບໍ່ແມ່ນນັກປາດອາຈານຫຍັງດອກ, ຢາກມາໄດ້ຍິນຂ່າວຍິນຄາວຕ່າງໆ ກໍຢາກມາປາກມາເວົ້າ ເພື່ອຢາກໃຫ້ຄົນລາວເຮົາທົ່ວໂລກນີ້ລະຮູ້ ແລ້ວກໍພາກັນຄິດເບິ່ງ. ແນວໃດດີ ພວກເຮົາກໍພາກັນເຮັດພີ່ນ້ອງ, ແນວໃດບໍ່ດີ ພວກເຮົາກໍບອກກັນ ສອນກັນ, ອ້າຍຮູ້ສອງ ນ້ອງຮູ້ໜຶ່ງ. ອັນນີ້ແມ່ນຄວາມຄິດທີ່ປະເສີດສຳລັບຂ້າພະເຈົ້າຄິດ. ເຖິງຢ່າງໃດກໍດີ ຂໍຂອບອົກຂອບໃຈຫຼາຍໆເດີພີ່ນ້ອງເດີ, ຂໍຮັກຂໍແພງອີກເທື່ອໜຶ່ງ. ສະບາຍດີນ້ອງຖາວອນ ຢູ່ດີມີແຮງ. ສະບາຍດີຍາຍເບັນ ຢູ່ດີມີແຮງອ້າຍ ຂອບໃຈ. ເປັນຈັ່ງໃດ ປະເທດລາວຄືວ່າທຸກເທົ່າໃດແຮ່ງຊ້ຳ ສຳບາຍດີ? ຄືວ່າໄດ້ຍິນຂ່າວວ່າຜູ້ນັ້ນສູ້ຜູ້ນີ້ ຜູ້ນີ້ສູ້ຜູ້ນັ້ນ ມັນແມ່ນແທ້ບໍ່ນ້ອງ? ເປັນຈັ່ງໃດປະເທດລາວ? ໂອ້ຍ ຍາຍເບັນ ນ້ອງວ່າມັນກໍມີຫຼາຍຢ່າງເດ້ ທີ່ວ່າເກີດຂຶ້ນຢູ່ໃນປະເທດລາວ ທີ່ວ່າຂ່າວຮ້ອນແຮງວ່າຊັ້ນຊະ. ແລ້ວກະພີ່ນ້ອງເພິ່ນກໍວ່າຢູ່ພຸ້ນກໍຮ້ອນແລ້ວເດ້ຍາຍເບັນ ອາກາດນະ. ເຮົາຢູ່ພີ້ເຮົາຍັງວ່າເລີ່ມເຫັນອາກາດອຸ່ນເນາະ ແລ້ວກະສະຖານະການບ້ານເມືອງກະໂອເຄເດ້ ຕາມຢູ່ໃນສະຫະລັດອາເມລິກາ ນ້ອງວ່າມັນເປັນການດີ ທິດທາງທີ່ດີຂຶ້ນ. ແຕ່ວ່າຢູ່ໃນປະເທດລາວນີ້ຍາຍເບັນ ອາກາດກໍຮ້ອນ ຄົນກໍຈິດໃຈຮ້ອນ ເພາະວ່າທຳມາຫາກິນຍາກຂຶ້ນຫຼາຍ. ແລ້ວບັດນີ້ພີ່ນ້ອງເພິ່ນກະເວົ້າເລື່ອງບ້ານເມືອງກະຫຍຸ້ງຍາກຫຼາຍຂຶ້ນວ່າຊັ້ນຊະ ເພາະວ່າມີຕ່າງຊາດເຂົ້າມາ ຈັກຊິລັກເດັກນ້ອຍ ຈັກຊິມາຕັກຕົ້ມຕຸນກໍຫຼາຍວ່າຊັ້ນເດ. ຖາວອນ ຖາວອນ ວ່າຈັ່ງໃດ? ອ້າຍຂໍໂທດ ອ້າຍຂໍຕັດນ້ອງບາດໜຶ່ງ ເຮົາເອົາໃຈພີ່ນ້ອງຢູ່ລາວນອກນີ້ສາກ່ອນ. ອ້າຍຢາກເວົ້າໜ້ອຍໜຶ່ງເນາະ. ໂອເຄ ໄດ້ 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 ອ້າຍ ເຊີນເລີຍ. ເພາະວ່າດຽວນີ້ກໍໂດ່ງດັງເນາະ ຫຼັງຈາກທ່ານໂດນັລ ທຣຳ ຂຶ້ນມາເປັນ President ຂອງພວກເຮົາ ໝາຍເຖິງປະເທດອາເມລິການີ້ລະ ໂລກສະເທືອນ ປະເທດນ້ອຍກໍສະເທືອນ ປະເທດໃຫຍ່ກໍສະເທືອນ ເອເຊຍກໍສະເທືອນ ຢູໂຣບກໍແຮງບໍ່ເວົ້າ ຟົດກັນສະໜັ່ນ ຍ້ອນນະໂຍບາຍຂອງໂດນັລ ທຣຳ. ດັ່ງນັ້ນ ອ້າຍຢາກເວົ້າໜ້ອຍໜຶ່ງ. ເຊີນເລີຍອ້າຍ ເຊີນ. ກ່ອນອື່ນໝົດ ຂ້າພະເຈົ້າຂໍເຄົາລົບ ແລະ ຮັກແພງ ຜູ້ທີ່ມັກເບິ່ງຂ່າວ ຜູ້ທີ່ມັກຢາກຮູ້ຢາກສົນເລື່ອງການເມືອງ. ສຳລັບຄົນລາວເຮົາຢູ່ນອກປະເທດ ມີຫຼາຍສຽງ ຫຼາຍແນວຄິດ ຫຼາຍປາກ ຫຼາຍນັ້ນ. ຫຼັງຈາກໂດນັລ ທຣຳ ຂຶ້ນມາເປັນ President ຂອງພວກເຮົາ ສ່ວນຫຼາຍຄົນລາວເຮົາບໍ່ມັກຄິດກ່ອນ ພີ່ນ້ອງ, ໃຫ້ຂ້າພະເຈົ້າຂໍໂທດເດີ, ຂໍຕ້ອງຕິສາກ່ອນ. ຄົນລາວເຮົານີ້ນະ ບໍ່ມັກຄິດ, ລົມສົບລົມປາກລະເວົ້າ. ເພິ່ນອອກມາຈັກວ່າດີວ່າຊົ່ວ, ດ່າກັນທຶດໆໆ ລາວເຮົາ. ຂ້າພະເຈົ້າເລາະໄປຖາມເບິ່ງຄົນຫວຽດເຂົາກໍບໍ່ເວົ້າ, ໄປຖາມເບິ່ງຄົນຂະເໝນເຂົາກໍບໍ່ເວົ້າ, ແຕ່ຄົນລາວເຮົານີ້ຟົດສະໜັ່ນ, ຈັກວ່າຊິຖືກ ຈັກວ່າຊິຜິດ, ເອົາຕັ້ງແຕ່ໃຈຕົນເອງ. ສິ່ງທີ່ຂ້າພະເຈົ້າຢາກເວົ້າແນວນີ້ ມີຫຼາຍຄົນອອກມາ, ອັນນີ້ບໍ່ໄດ້ວ່າຜິດວ່າຖືກເດີພີ່ນ້ອງເດີ, ເຮົາມາລົມກັນ, ບໍ່ໄດ້ວ່າຕິກັນ, ບໍ່ແມ່ນຕິກັນນີ້ນະ, ເຮົາມາລົມກັນ ເພື່ອໃຫ້ຄົນລາວເຮົາເປັນຄົນກ້າວໜ້າສ່ຳກັບຊາດອື່ນ. ຫຼາຍຄົນອອກມາ, ບັກທຣຳ, ບັກຜະເດັດການ, ບັກຂາຍຊາດ, ເພາະເຫັນເພິ່ນນັ້ນຫຼິ້ນລະຄອນກັບຊາວໂລກ, ເຊເລັນສກີ ປຣະຊິເດັນຂອງຢູເຄຣນ ເຂົ້າມາທຳນຽບຂາວ ຫຼືວ່າ White House ແລ້ວໂດນັລ ທຣຳ ພ້ອມດ້ວຍຄະນະຂອງເພິ່ນຫຼິ້ນລະຄອນໃຫ້ຊາວໂລກເຫັນ ເພື່ອບໍ່ໃຫ້ ສີຈິ້ນຜິງ ຫຼືວ່າປູຕິນເຂົ້າໃຈ ຫຼືວ່າໃຫ້ຄົນລາວບໍ່ເຂົ້າໃຈຢູ່ພາຍໃນປະເທດ. ແລ້ວບັດນີ້ຄົນລາວນອກເຮົາບໍ່ເຫັນຈັກນະໂຍບາຍຂອງເພິ່ນ, ກໍພາກັນປ່ອຍກັນດ່າ, ຜູ້ປ່ອຍມີແຕ່ພຸ້ນ ຢູໂຣບພຸ້ນ, ຈັກວ່າຝຣັ່ງ, ຈັກວ່າສະວິດເຊີແລນ, ຈັກວ່າເຢຍລະມັນ, ອາເມລິກາຊົ່ວ, ໄດ້ຜູ້ນຳແນວນັ້ນແນວນີ້. ຄືວ່າພວກເຮົາເປັນປະຊາຊົນນີ້ເປັນຄົນໂງ່ຂະໜາດ. ຂ້າພະເຈົ້າບໍ່ໄດ້ຄຽດ, ແຕ່ເຮົາເປັນຄົນຢູ່ຕ່າງປະເທດແລ້ວ ບໍ່ຕ້ອງໂຊຄວາມໂງ່ດອກ. ຂ້າພະເຈົ້າກໍໄດ້ອອກມາບອກພີ່ບອກນ້ອງດີໆ. ຂ້າພະເຈົ້າບອກວ່າ ລາຍການຂອງຂ້າພະເຈົ້າມີຕົວໜຶ່ງ ສອງສາມອັນຜ່ານມາ, ຂ້າພະເຈົ້າເຄີຍບອກວ່າ ອັນນີ້ແມ່ນສາກລະຄອນລະຫວ່າງໂດນັລ ທຣຳ ແລະ ເຊເລັນສກີ. ຈະໃຫ້ອາເມລິກາຖິ້ມຢູເຄຣນ ເຂົາບໍ່ຖິ້ມເດັດຂາດ. ຈະໃຫ້ອາເມລິກາຖິ້ມຢູໂຣບ ຫຼືວ່າກຸ່ມນາໂຕຫັ້ນນະ ເຂົາບໍ່ຖິ້ມເດັດຂາດ, ເພາະເຂົາແມ່ນຄົນດຽວກັນ. ປູຕິນເຂົ້າໃຈ, ສີຈິ້ນຜິງເຂົ້າໃຈ. ບັດນີ້ຄົນລາວເຮົາເປັນຫຍັງບໍ່ມິດຢູ່ສາກ່ອນ, ໃຫ້ໂອກາດເພິ່ນກ່ອນ. ຂ້າພະເຈົ້າເຄີຍບອກວ່າ ເຊເລັນສກີເຂົ້າມາຫາໂດນັລ ທຣຳ ຢູ່ White House ແລ້ວກໍຊີ້ໜ້າກັນ ຕິຮອດເຄື່ອງນຸ່ງ. ອັນນັ້ນແມ່ນສາກລະຄອນ. ເພາະອາເມລິກາ ແລະ ຢູເຄຣນ ເຂົາຈະໄປລົມກັນອີກ. ຖ້າບໍ່ເຮັດແນວນັ້ນ, ຄົນຢູເຄຣນ, ປະຊາຊົນຢູເຄຣນ ເຂົາກໍສັ່ງຜູ້ນຳເຂົາ, ເຈົ້າມາຢ້ຽມອາເມລິກາ, ມາຢາມອາເມລິກາ ແລ້ວມາຂາຍທຸກອັນທຸກແນວໃຫ້ອາເມລິກາ, ມັນບໍ່ຖືກ. ດັ່ງນັ້ນ ເຂົາຕ້ອງຫຼິ້ນສາກລະຄອນ, ເຈົ້າຊີ້ໜ້າຂ້ອຍ, ຂ້ອຍຊີ້ໜ້າເຈົ້າ, ແບບມວຍປ້ຳນັ້ນ. ເຂົາລົມກັນມາແລ້ວ. ຜົນສຸດທ້າຍ, ສິ່ງທີ່ຂ້າພະເຈົ້າອະທິບາຍໃຫ້ພີ່ນ້ອງຟັງ, ມັນແມ່ນໝົດ 100% ຖືກ. ມື້ນີ້ເພິ່ນໄປລົມກັນລະ, ແລ້ວກໍຕົກລົງແບບຂ້າພະເຈົ້າເວົ້ານີ້. ເຂົາຖິ້ມກັນບໍ່ໄດ້. ອາເມລິກາເຂົ້າໄປຂຸດບໍ່ນັ້ນບໍ່ນີ້ຫັ້ນນະ, ຝຣັ່ງກໍແລ່ນມາຫາແລ້ວ, ອັງກິດກໍແລ່ນມາຫາແລ້ວ. ທີ່ຈິງເຂົາລົມກັນລຽບຮ້ອຍລະ. ຂັ້ນນັ້ນເຮັດແນວນີ້, ຂັ້ນນີ້ເຮັດແນວນີ້, ຂັ້ນນີ້ຕ້ອງເຮັດແນວນີ້. ຂ້າພະເຈົ້າຈະເວົ້າຕອນນີ້, ຖ້າຊິເວົ້າໄປມັນຊິເສຍການເມືອງ. ວ່າເຂົາຊິເຮັດຈັ່ງໃດຕໍ່ໄປ ຫຼັງຈາກເຂົາໄປຂຸດນັ້ນລະ, ຜູ້ໃດຊິເຂົ້າໄປແດ່, ຜູ້ໃດຊິອອກມາແດ່, ຊິເວົ້າແຕ່ເທົ່ານີ້. ມີຕັ້ງແຕ່ຈະບອກຄົນລາວເຮົານັ້ນ ຄິດສາກ່ອນ, ກ່ອນຊິປ່ອຍຊິດ່າຝ່າຍໃດກໍໄດ້. ເພິ່ນຂຶ້ນມາເປັນປະທານາທິບໍດີບໍ່ຮອດ 3 ທິດ, ປ່ອຍດ່າທຶດໆໆໆ ທັງໆທີ່ເພິ່ນນັ້ນເປັນປະທານາທິບໍດີຂອງຕົນເອງ. ຜູ້ອື່ນບໍ່ດີຫັ້ນເດຊັ້ນນະ. ເອົາຄົນ illegal ຄົນບໍ່ຖືກຕ້ອງເຂົ້າປະເທດ 12 13 ລ້ານ, ແລ້ວພວກເຈົ້າໄປຫາຍຫົວຢູ່ໃສ? ເປັນຫຍັງບໍ່ເວົ້າເດ? Illegal ເຂົ້າມາປະເທດອາເມລິກາ 22 ບິລລຽນໂດລາ, 22 ພັນລ້ານໂດລາ. ເສຍໄປຊື່ໆ. ໂດນັລ ທຣຳ ຂຶ້ນມາບໍ່ຮອດ 3 ທິດ ປ່ອຍດ່າປະທານາທິບໍດີຂອງຕົນເອງ. ຄັນວ່າເພິ່ນບໍ່ມັກຄົນສີ ບໍ່ມັກຄົນເອເຊຍ ບໍ່ມັກຄົນນັ້ນຄົນນີ້ ກໍບໍ່ຖືກ. ໄປເບິ່ງແຄບິເນັດຂອງເພິ່ນແມ້ ອິນເດຍກໍມີ ເຊື້ອສາຍອິນເດຍກໍມີ ເປັນຮອດ FBI ເຊື້ອສາຍອິນເດຍ ຄົນຜິວດຳກໍມີ ຄົນເອເຊຍກໍມີ ຄົນສະແປນິດກໍມີ ກະຊວງການຕ່າງປະເທດສະແປນິດນະ. ດັ່ງນັ້ນ ມາຕົກມື້ນີ້ ເຂົາເຈົ້າເຊັນສັນຍາກັນແບບຂ້າພະເຈົ້າອະທິບາຍໃຫ້ພີ່ນ້ອງຟັງ ຖ້າຜູ້ໃດມາຕິດຕາມຂ່າວຂອງຂ້າພະເຈົ້າເວົ້າ. ດັ່ງນັ້ນ ພີ່ນ້ອງຄົນລາວເຮົາ ຂ້າພະເຈົ້າຂໍຫຼາຍໆຊະ ກ່ອນຈະອວດສະຫຼາດຫັ້ນນະ ໃຫ້ຮູ້ຈັກເກມການເມືອງສາກ່ອນ. ຄັນບໍ່ຮູ້ລະເຮົານັ່ງເບິ່ງເພິ່ນ. ໂອ້ ຄັນວ່າເຮົານີ້ປີໜຶ່ງ 2 ປີ ແລ້ວກະການເຮົາກະຕົກ ລູກເຮົາກະຕົກ ເຮືອນເຮົາກະໄດ້ສົ່ງແບັງ ລົດເຮົາກະບໍ່ມີຂີ່ ເຈົ້າຈັ່ງເວົ້າ. ອັນນີ້ເງິນກະໄດ້ສູ່ທິດ ເງິນກະໄດ້ສູ່ເດືອນ ວ່າທຸກກະບໍ່ແມ່ນທຸກ ແຕ່ຢາກມັກເວົ້າດ່າຜູ້ນັ້ນດ່າຜູ້ນີ້. ອາເມລິກາ ແລະ ຢູເຄຣນ ພ້ອມດ້ວຍຢູໂຣບ ເຂົ້າກັນລະມື້ນີ້ ຊິໄປຊ່ອຍຢູເຄຣນ. ແລ້ວພວກເຈົ້າບໍ່ໜ້າອາຍຫວາ ຜູ້ມາປາກມາດ່າມາເວົ້ານີ້ ວ່າອາເມລິກາຖິ້ມຢູເຄຣນຫັ້ນນະ. ອັນນີ້ຂ້າພະເຈົ້າຫວັງວ່າຈະເປັນບົດຮຽນໃຫ້ພວກທ່ານເດີ. ຄັນເຮົາບໍ່ຄິດ ບໍ່ເລິກ ກໍບໍ່ເວົ້າ. ໂອ້ຍ ອາເມລິກາບັກທຣຳນີ້ມັນຖິ້ມຢູເຄຣນ ແນວນັ້ນກໍເວົ້າ. ເຂົາບໍ່ຖິ້ມກັນຈັກເທື່ອ ປະຊາທິປະໄຕ ໂດຍສະເພາະຣັດເຊຍໄປຮຸກຮານ ໂດຍສະເພາະຈີນໄປຮຸກຮານ ເຂົາບໍ່ຖິ້ມ. ຄັນເຂົາຖິ້ມສະແດງວ່າເຂົາອ່ອນແອ. ໂດນັລ ທຣຳ ຈັບມືເຈົ້າ ຍິ້ມໃສ່ເຈົ້າ ບໍ່ໄດ້ໝາຍເຖິງວ່າເພິ່ນຫັ້ນຊິຂາຍຊາດ. ອັນຜູ້ໃດຖືຄ້ອນໄປແນ່ໃສ່ຜູ້ນັ້ນ ແນ່ໃສ່ຜູ້ນີ້ຫັ້ນນະ ການເມືອງເຈົ້າຕ່ຳທີ່ສຸດ. ເຫັນບໍ່? ອັນນີ້ເວົ້າໃຫ້ອາວຸໂສຟັງ. ເຫັນບໍ່? ລາວກັບລາວລວມກັນ. ສຸພານຸວົງ ໄກສອນ ພົມວິຫານ ເຂົາຖືຄ້ອນມາບໍ່? ບໍ່. ເຫັນຜູ້ໃດເຂົາກໍນົບ ນົບ ນົບ. ສາສະໜາເຂົາກໍມັກ ສາສະໜາພຸດ ໂອ້ຍ ສາທຸ. ພະເຈົ້າມະຫາຊີວິດພວກເຮົາກໍມັກ ສາທຸ. ພໍ່ແມ່ພີ່ນ້ອງພວກເຮົາກໍຮັກເໝິດ ພັກປະຊາຊົນປະຕິວັດລາວນີ້ນະ. ດັ່ງນັ້ນມາລວມກັນ ແລ້ວພວກເຈົ້າກໍພາກັນຕາຍໃຈ. ອັນນີ້ກໍຄືກັນ ຄົນສະຫຼາດເຂົາບໍ່ໄດ້ຖືຄ້ອນຖືໄມ້ ຖືມີດຖືພ້າໄປດອກພີ່ນ້ອງ. ມັນຢູ່ກັບຈິດຕະສາດສະໝອງ. ການເມືອງເຈົ້າດີ ເຈົ້າຊະນະໝູ່. ການເມືອງເຈົ້າບໍ່ດີ ກໍໄດ້ອອກມາເປັນອົບພະຍົບແບບພວກເຮົານີ້ລະ. ອັນນີ້ເຮົາຍອມຮັບ. ເຂົາບອກຖິ້ມປືນກໍຖິ້ມ. ຫ້ວຍ ສັດຕູມາບອກເຮົາຖິ້ມປືນ ແນ່ໃສ່ຫົວມັນໃດ໋ ຖາວອນ. ແມ່ນ ມັນບໍ່ແມ່ນແນວໃດ໋ ເຈົ້າມາບອກຂ້ອຍຖິ້ມປືນນະ. ເຈົ້າກໍຝ່າຍໜຶ່ງ ຂ້ອຍກໍຝ່າຍໜຶ່ງ ເຈົ້າລະບໍ່ຖິ້ມໃຫ້ຂ້ອຍຖິ້ມ. ແມ່ນອາຈານໄດ້ພາເວົ້າ. ອັນນີ້ຄວາມຄິດ common sense ໂຕນັ້ນມັນເປັນບົດຮຽນໃຫ້ພວກເຮົາ ສິ່ງທີ່ຂ້າພະເຈົ້າຈະອະທິບາຍກັບປັດຈຸບັນ. ກຸ່ມໂດນັລ ທຣຳ ຫຼືວ່າ most cabinet ຂອງເພິ່ນຫັ້ນນະ ເຮັດວຽກເຮັດການນຳເພິ່ນຫັ້ນນະ ເຂົາເວົ້າດີ. ເຂົາຄືວ່າເຂົາຊິໄປເປັນ ແລ່ນນຳປູຕິນ ແລ່ນນຳສີຈິ້ນຜິງ. ເຈົ້າບໍ່ມີທາງດອກ. ອັນນີ້ຄົນລາວເຮົາອອກມາປ່ອຍມາດ່າກັນທຶດໆໆ ຈົນຂ້າພະເຈົ້າອົດບໍ່ໄດ້ ຈະມາອະທິບາຍໃຫ້ຟັງ. ມາຕົກມື້ນີ້ກໍແມ່ນຄວາມຂ້າພະເຈົ້າ 100% ໝົດເລີຍ. ບໍ່ໄດ້ວ່າໂຕດີດອກ, ແຕ່ໃຫ້ຂໍນຳຜີຂໍນຳນ້ອງບັດໂລກນີ້ຫັ້ນນະ, ຢ່າສູ່ປ່ອຍສູ່ດ່າກັນຫຼາຍ. ດ່າໄປດ່າຜູ້ບໍ່ດີພຸ້ນ, ຜູ້ເພິ່ນດີ, ຜູ້ເພິ່ນທ້ອນເງິນທ້ອນຄຳ, ຢ່າສູ່ໄປດ່າ. ຜູ້ເພິ່ນບໍ່ຢາກໄປເສຍເງິນໃຫ້ປະເທດຄອມມິວນິດຫັ້ນ, USAID ນີ້ ເສຍໃຫ້ໝົດທຸກປະເທດ, ປີໜຶ່ງ 3-4 ພັນລ້ານໂດລາ. ອັນນັ້ນເປັນຕາໜ້າໜ່າຍນະ. ອັນນີ້ເພິ່ນຢາກເຊບໄວ້ ເອົາມາໃຫ້ຊ່ອຍລູກຊ່ອຍຫຼານອາເມລິກາ. ດ່າເພິ່ນລະ ວ່າອາເມລິກາເປັນເຈົ້າໂລກບໍ່ໄດ້. ປະເທດໃດຢາກເປັນເຈົ້າໂລກ? ຈີນຢາກເປັນຫວາ ເຊີນມາເອົາໄປ. ສະຫະປະຊາຊາດຢູ່ນິວຢອກນີ້ ອາເມລິກາເສຍປີໜຶ່ງ 1,000 ປາຍລ້ານໂດລາ ເອົາໄປນະແມ. ຣັດເຊຍວ່າ ປູຕິນວ່າເອົາໄປ ເຊີນ. ເທື່ອແລ້ວນີ້ຕອນເພິ່ນເປັນປະທານາທິບໍດີ ໂດນັລ ທຣຳ ກໍເວົ້າ ຈີນຢາກມາເອົາໄປຫວາ ອັນວ່າສະຫະປະຊາຊາດ ອັນສິດທິມະນຸດເພິ່ນນີ້ ຢູ່ນິວຢອກນີ້ ເອົາໄປແມ. ເປັນໄປບໍ່ໄດ້ດອກ ອາເມລິກາເສຍສະຫຼະມາຫຼາຍສິບປີລະ ດັ່ງນັ້ນເຂົາມືນຕາຂຶ້ນ. ມັນບໍ່ແມ່ນແຕ່ໂດນັລ ທຣຳ ເດີພີ່ນ້ອງເດີ ເຂົ້າໃຈເດີ. ໂດນັລ ທຣຳ ເປັນ ອອກມາເປັນປະກາດຫົວໜ້າພາເວົ້າຊື່ໆ ທີ່ຈິງສະພາກໍພ້ອມກັນເຜືອກໆໝົດລະ. ເພາະໂລກປ່ຽນ ແນວຄິດຄົນກໍປ່ຽນ ມະນຸດກໍປ່ຽນ ການເມືອງຢູ່ອາເມລິກາກໍຊິປ່ຽນ. ຊ່ວຍເຫຼືອພະມ້າປີໜຶ່ງ 45 ລ້ານໂດລາ. ໄອ້ພະມ້ານີ້ໄປຊື້ປືນມາຣັດເຊຍ ແລະໄປຍິງປະຊາຊົນເຈົ້າຂອງ. ຈຳພວກຄົນລາວຕາຂາວຢູ່ນອກພັດໄປດ່າໂດນັລ ທຣຳ ວ່າໃຫ້ເອົາເງິນໄປຊ່ວຍພະມ້າ ໄປຊ່ວຍລາວ ໄປຊ່ວຍອີຣານ ໄປຊ່ວຍຮາມາສ. ຄຶດ ພີ່ນ້ອງ ຂ້າພະເຈົ້າບໍ່ໄດ້ບອກໄດ້ສອນຜູ້ໃດ ແຕ່ຢາກສະເໜີໃຫ້ຄົນລາວເຮົານີ້ມີຄວາມຄຶດ. ມາຕົກປະເທດຈະເລີນແລ້ວ ຢ່າສູ່ຢາກຂ້າຢາກຟັນກັນຫຼາຍ ອ້າປາກຂຶ້ນກໍຂ້າກັນ ຕີກັນ ຍິງກັນຫັ້ນນະ ມັນລ້າສະໄໝ. ສະໄໝນີ້ເຂົາເວົ້າ ຖ້າຜູ້ໃດຊະນະແລ້ວ ຜູ້ນັ້ນເປັນເຈົ້າ ຜູ້ນັ້ນຊະນະ. ມັນເປັນແນວນັ້ນເດີພີ່ນ້ອງເດີ. ອັນນີ້ກໍຢາກມາແຊໃຫ້ພີ່ໃຫ້ນ້ອງຟັງ. ຂ້າພະເຈົ້າກໍດີໃຈທີ່ວ່າຢູເຄຣນຮັບເອົາສິ່ງທີ່ລັດຖະບານຂອງພວກເຮົາ ໝາຍເຖິງໂດນັລ ທຣຳ ນີ້ຕ້ອງການ ແລະເພິ່ນເຊັນສັນຍາກັນລຽບຮ້ອຍແລ້ວ. ບັດນີ້ອາເມລິກາຊິເຂົ້າໄປ ຢູໂຣບກໍຊິເຂົ້າໄປ ຄົນຢູເຄຣນກໍດີໃຈ. ຂ້າພະເຈົ້າຫວັງວ່າ ພີ່ນ້ອງຄົນຢູ່ສະວິດເຊີແລນບໍ ຢູ່ນິວຊີແລນບໍ ຢູ່ອົດສະຕຣາລີບໍ ຢູ່ຝຣັ່ງບໍ ອັນປ່ອຍໂດນັລ ທຣຳ ນີ້ນະ ໃຫ້ເອົາຄືນຊະ ລະຍອມ. ເທື່ອໜ້າຫັ້ນຮຽນເປັນບົດຮຽນເດີພີ່ນ້ອງເດີ. ບໍ່ໄດ້ສັ່ງ ບໍ່ໄດ້ເວົ້າໃຫ້ອ້າຍໃຫ້ພີ່ ໃຫ້ເອື້ອຍໃຫ້ນ້ອງໃຫ້ນຸ່ງດອກ ແຕ່ຄົນລາວເຮົາຕ້ອງເບິ່ງກັນ. ຜູ້ໃດໄປທາງຜິດຕ້ອງເອີ້ນຄືນມາ ແບບຂ້າພະເຈົ້າເອີ້ນທຸກມື້ດຽວນີ້ລະ. ຢ່າສູ່ເຮັດ ການເມືອງມັນຕ້ອງ take time ເອົາເວລາໃຫ້ແດ່. ມັນບໍ່ແມ່ນເປັນມື້ນີ້ລະມື້ອື່ນຊິເປັນປຶບ. ປູກໝາກພ້າວ ລະດຶກທິດໜ້າໃຫ້ມັນໄດ້ກິນເດີ ແມ່ນປະເທດໄດ້ມີ. ມັນບໍ່ມີ. ເຮົາຕ້ອງໄດ້ຫົດນ້ຳປູກໄປ ປີໜຶ່ງບໍ່ 2 ປີ ມັນເປັນແນວນັ້ນ. ປັດຈຸບັນສະຕັອກກໍລົງ ໂດນັລ ທຣຳ ກໍຮູ້ ຜູ້ໃດກໍຮູ້ ຂ້າພະເຈົ້າກໍເຂົ້າໃຈ. No pain, no gain. ທຳອິດມັນຕ້ອງເສຍສາກ່ອນ. ການລົງທຶນເຈົ້າຕ້ອງໄດ້ເສຍ. ເຈົ້າໄປເຮັດຄ້າເຮັດຂາຍ ເງິນບໍ່ທັນໄດ້ລົງທຶນ ໄດ້ກຳໄລລະ ແມ່ນຢູ່ໂລກໄດ້ມີ. ການເມືອງປ່ຽນ ນະໂຍບາຍໃໝ່ ມັນກໍຕ້ອງມີເສຍ ສະຕັອກລົງ ມັນກໍທຳມະດາ. ເຮັດກັນບໍ່ຮອດ 2 ເດືອນ 3 ເດືອນ ບໍ່ຮອດເຄິ່ງປີ ແຊມັນເກັ່ງໝົດທຸກແນວ ມັນບໍ່ເປັນ. ອັນນີ້ໃນນາມຄົນລາວດ້ວຍກັນພີ່ນ້ອງ ຂ້າພະເຈົ້າຂໍຫຼາຍໆ ການເມືອງເຮົາຕ້ອງເບິ່ງໄປສາກ່ອນ ໃຫ້ໂອກາດ ຜູ້ໃດກໍຢ່າ ພັກໃດກໍຢ່າ ອາເມລິກາ democracy ຫຼືວ່າປະຊາທິປະໄຕນີ້ນະ ສຽງສ່ວນໜ້ອຍຕ້ອງຂຶ້ນກັບສຽງສ່ວນຫຼາຍ. ສຽງສ່ວນຫຼາຍເລືອກກັບເພິ່ນແລ້ວ ມັກບໍ່ມັກເຈົ້າກໍເດີນຕາມທາງໄປສາກ່ອນ. ອັນນີ້ຂັດຄໍລະງາງລະງາງ ຮ້າຍກວ່າກ້າງຂວາງຄໍ ກ້າງປາຂວາງຄໍ. ແລ້ວເຮົາຊິໄດ້ຫຍັງ? ເຮົາແມ່ນປະຊາຊົນອາເມລິກາຊື່ໆ ຄົນລາວ ມາປາກມາເວົ້າມາດ່າ ຊິອ້າງຕົວວ່າເກັ່ງ ມັນບໍ່ໄດ້ເດ້ພີ່ນ້ອງເດ້. ຜູ້ເຂົາເກັ່ງຄົນລາວນະ ເຂົາມິດຢູ່. ຄົນລາວ ຄົນສະເປນິດ ຄົນດຳ ຄົນຂາວ ຄົນໃດກໍຢ່າ ເຂົາມິດຢູ່ ແລ້ວເຂົາກໍເບິ່ງເຮົາ ແລ້ວເຂົາກໍຫົວຂວັນ. ດັ່ງນັ້ນ ຂ້າພະເຈົ້າຫວັງວ່າ ອັນນີ້ແມ່ນບົດຮຽນອັນລ້ຳຄ່າຂອງລາວນອກທົ່ວໂລກ. ຂອບໃຈຫຼາຍໆ ຖາວອນ. ຂອບໃຈຫຼາຍໆ ຍາຍເບັນ ຈະແຈ້ງ. ຫວັງວ່າພີ່ນ້ອງຈະເຂົ້າໃຈເລື່ອງການເມືອງ ກໍຄືຈິດຕະວິທະຍາ ຄືຍາຍເບັນເວົ້າຜ່ານມາຫັ້ນແຫຼະ. ຄັນຊິເວົ້າແລ້ວ ຄື ຄືບູຮານເພິ່ນກໍເຄີຍເວົ້າເນາະ ຖ້າວ່າຊິໄປຄ້າຂາຍ ກໍວ່າໄປຕົວະ ຊ້ຳວ່າໄປຕົວະ ເພາະວ່າຊິໄປເວົ້າຄວາມຈິງ. ການເມືອງກໍຄືກັນ ຄັນເພິ່ນເວົ້າຄວາມຈິງ ກໍໝູ່ຜູ້ອັນນັ້ນ ສັດຕູເຂົາກໍຮູ້ແຜນແລ້ວເດ້. ມັນກໍປານວ່າອັນນັ້ນ ບອກໝູ່ວ່າຂ້າໂຕຫັ້ນແຫຼະ. ອັນນັ້ນ ພີ່ນ້ອງເຮົາກໍຕ້ອງໃຊ້ສະຕິປັນຍາຈັກໜ່ອຍ ແລ້ວກໍໂອ້ລົມກັນ ແລກປ່ຽນຄວາມຄິດຄວາມເຫັນກັນ ແລ້ວກໍເວົ້າກັນ ສົນທະນາກັນ ພີ່ນ້ອງ. ເຮົາບໍ່ຈຳເປັນຊິໃຊ້ຄຳປ່ອຍດ່າ ຄືຍາຍເບັນເວົ້າມາຫັ້ນແຫຼະ. ເຮົາເວົ້າຄວາມຈິງສູ່ກັນຟັງ ແລ້ວກໍເຮົາໂອ້ລົມກັນດ້ວຍສັນຕິວິທີ ກໍຄືວ່າໃຊ້ເຫດແລະຜົນເນາະ ພີ່ນ້ອງເນາະ. ເຮົາເອົາເຫດຜົນມາເວົ້າ ມັນຈຶ່ງມີຫຼັກຖານ ມັນຈຶ່ງມີຫຼັກແກ່ນ. ຖ້າວ່າເຮົາເວົ້າໄປຕາມໃຈມັກ ຫຼືວ່າເວົ້າໄປຄູ່ໆຄາມໆ ຫຼືວ່າເວົ້າໄປຕາມໝູ່ຫັ້ນນະ ອັນນັ້ນມັນຄືເພິ່ນເວົ້າວ່າເອົາຫົວຊົນຝາ ຫຼືວ່າຖອຍຫຼັງຕຳຝາ ມັນກໍເຈັບຕົວເອງຫັ້ນແຫຼະ ພີ່ນ້ອງ. ເພາະວ່າມັນບໍ່ມີຫຍັງດີເກີດຂຶ້ນ. ເພາະສະນັ້ນເຮົາຈຶ່ງຫາເຫດແລະຜົນ ແລະກະຂໍ້ມູນຄວາມຈິງມາເວົ້າ ມັນຈຶ່ງຈະຊອກຫົນທາງ ທິດທາງໃຫ້ມັນດີຫັ້ນນະ ພີ່ນ້ອງ. ແລະກະເລື່ອງຫົວຂໍ້ເຮົາຈະເວົ້າມື້ນີ້ເນາະ ຍາຍເບັນ ກໍກ່ຽວວ່າ ຢູ່ໃນປະເທດລາວ ທຸກສິ່ງທຸກຢ່າງຮ້ອນຮົນຂຶ້ນ. ເປັນຫຍັງຈັ່ງວ່າຈັ່ງຊັ້ນ ພີ່ນ້ອງ? ຢູ່ໃນປະເທດລາວນັ້ນນະ ເຮົາກໍເຫັນຂ່າວເຕັມຫູເຕັມຕາ ທຸກສິ່ງທຸກຢ່າງມັນຖອຍຫຼັງ ຖອຍຫຼັງໝົດເລີຍ ການບໍລິຫານຂອງປະເທດຊາດບ້ານເມືອງ ແລະ ພີ່ນ້ອງລາວເຮົາກໍຕົກທຸກໄດ້ຍາກຫຼາຍຂຶ້ນ. ພີ່ນ້ອງເພິ່ນວ່າດຽວນີ້ຫັ້ນ 90 ເປີເຊັນນະ ຕະກຽກຕະກາຍ ຊອກຫາວຽກເຮັດງານທຳ ແລ້ວກະເກັບຫ້າເກັບສິບ ຢືມຊ້າຍຢືມຂວາ ເພື່ອຊິດຳລົງຊີວິດປະຈຳວັນ ຊິເອົາໂຕໃຫ້ລອດ. ຊ້ຳບໍ່ໜຳ ຜັນມາຂ່າວລ່າສຸດນີ້ເນາະ ຍາຍເບັນ ຂ່າວລ່າສຸດນີ້ນະ ພີ່ນ້ອງ ຫ້າຫົກມື້ຫຼັງນີ້ ພັດວ່າ ອັນນີ້ຂ່າວມາຈາກຣອຍເຕີ ພີ່ນ້ອງ ຂ່າວມາຈາກສຳນັກງານທີ່ຮັບຮອງ ແລະກະຂໍ້ມູນຂ່າວສານໂດ່ງດັງມາຫຼາຍປີ ທົ່ວໂລກເດ້ ອັນນີ້ຂ່າວຣອຍເຕີນີ້. ແລະອີກຢ່າງໜຶ່ງ ຖ້າເຮົາບໍ່ນຳເອົາມາເວົ້າ ເຮົາກໍບໍ່ຮູ້ວ່າຂ່າວສານຢູ່ປະເທດລາວນັ້ນ ມັນມີໜ້ອຍຫຼາຍສ່ຳໃດ ແລະພວກບໍລິຫານຊາດນັ້ນ ເຂົາຊິເວົ້າໃຫ້ປະຊາຊົນໄດ້ຮູ້ຈັກເລື່ອງນຳບໍ່ ຍາຍເບັນ? ນ້ອງກໍຄິດວ່າເຮົາຈຳເປັນຈະຕ້ອງໄດ້ອະທິບາຍໃຫ້ພີ່ນ້ອງລາວທັງປະເທດ ແລະກະທົ່ວໂລກໄດ້ຮູ້ຮັບຮູ້ກັນ ວ່າຂ່າວນີ້ນີ້ມັນໜ້າເຊື່ອຖື ວ່າຊັ້ນຊະ. ເຮົາກໍບໍ່ຮູ້ 100 ເປີເຊັນ ແຕ່ວ່າເຮົາຈະນຳເອົາມາເວົ້າ. ໃນເມື່ອເຮົາໄດ້ຍິນຂ່າວຈັ່ງຊີ້ແລ້ວ ເຮົາຢາກໃຫ້ພີ່ນ້ອງລາວຢູ່ໃນປະເທດຫັ້ນໂດຍສະເພາະ ໃຫ້ຮັບຮູ້ ແລະໃຫ້ລະມັດລະວັງວ່າປັດຈຸບັນນີ້ ຊຸມື້ນີ້ ເສດຖະກິດລາວນັ້ນ ມັນຊິໜ່ວງໜ້າໜັກໜ້າໄປສ່ຳໃດ. ແລະບັດນີ້ ພີ່ນ້ອງລາວຢູ່ນອກປະເທດທົ່ວໂລກນີ້ນະ ຜູ້ໄປຍົກຍໍປໍປັ້ນພັກລັດບໍ ຫຼືວ່າປະເທດລາວຈະເລີນແລ້ວຫັ້ນນະ ໃຫ້ຮູ້ຟັງຂ່າວ ແລ້ວກໍໃຫ້ຮັບຮູ້ວ່າເລື່ອງລາວມັນໄປຈັ່ງໃດມາຈັ່ງໃດ ແລະພິຈາລະນາສາກ່ອນຈຶ່ງເວົ້າ. ຄັນບໍ່ຊັ້ນແລ້ວໄປເສຍຄ່າຂາຍຄວາມໂງ່ຂອງຕົວເອງຫັ້ນນະ ຍາຍເບັນ. ນ້ອງວ່າ ທັງໆທີ່ວ່າເຮົາຢູ່ນອກປະເທດແລ້ວ ຢູ່ປະເທດທີ່ຈະເລີນຮຸ່ງເຮືອງສີວິໄລນີ້ນະ ແລະໄປຂາຍຄວາມໂງ່ອອກໃຫ້ຜູ້ອື່ນໄດ້ເຫັນ ທີ່ປະເທດດ້ອຍພັດທະນາຫັ້ນນະ ກໍຍັງເຫັນວ່າຕົວເອງໂງ່ຫັ້ນນະ. ນ້ອງວ່າອັນນີ້ເປັນຂໍ້ເຮັດໃຫ້ຜູ້ອື່ນຄິດວ່າມັນດ້ອຍຄ່າຫັ້ນນະ. ນ້ອງກໍເລີຍວ່າຢາກນຳເອົາມາເວົ້າໃຫ້ພີ່ນ້ອງຟັງ ເພາະວ່າຂ່າວອັນນີ້ໃຜໆກໍຊິຮູ້ໝົດແລ້ວແຫຼະ ຢູ່ນອກປະເທດພີ້ນະ. ແຕ່ວ່າພີ່ນ້ອງລາວຢູ່ໃນປະເທດນີ້ ເຮົາຈຳເປັນ ນ້ອງວ່ານະ ຍາຍເບັນ. ນ້ອງຂໍອ່ານຈັກໜ່ອຍ ຫຼືວ່າຍາຍເບັນມີຫຍັງ ຂໍ້ມູນ ຫຼືວ່າອ້າຍຢາກອອກຄວາມຄິດຄວາມເຫັນຫຍັງ ຊ່ອຍນ້ອງກັນສາກ່ອນ. ຂອບໃຈຫຼາຍໆນ້ອງ. ອ້າຍກໍຢາກຕື່ມ ອ້າຍຫັ້ນຢາກເລີ່ມເລື່ອງເຂື່ອນນີ້ສາກ່ອນ. ແມ່ນ ແມ່ນຄວາມອ້າຍ ຢາກໄດ້ເລີ່ມເດ້ ເພາະພີ່ນ້ອງຢູ່ຄົນລາວຢູ່ພາຍໃນປະເທດລາວນະ ປະເທດລາວມີຈັກເຂື່ອນກໍບໍ່ຮູ້. ລັດຖະບານສ້າງເຂື່ອນກໍບໍ່ຮູ້ ເພາະເພິ່ນບໍ່ໄດ້ບອກເດ້ ມີແຕ່ວ່າໄລ່ຄົນໜີແລ້ວກໍຕັ້ງຂຶ້ນ. ບັດນີ້ແຂວງອື່ນບໍ່ຮູ້ ຄົນຕູສີຕູສາ ຈັກລັດຖະບານຫຍັງເພິ່ນບໍ່ຮູ້. ມັນເປັນແນວນີ້ ລັດຖະບານລາວ ເພິ່ນເຂົ້າກຸ່ມເອເຊຍ ເພິ່ນເອີ້ນວ່າກຸ່ມເອເຊຍ ເກົ້າປະເທດ 10 ປະເທດບໍ 11 ປະເທດບໍ ຈັ່ງໃດ ແຖວນັ້ນລະ ສຸມກັນລະ ເຂົາກໍໃສ່ຫົວລະບາດນີ້ ບ້າ ປະເທດລາວນີ້ເນາະ ເຈົ້ານີ້ມີທຳມະຊາດຫຼາຍ ຮ່ອງຫ້ວຍເຈົ້າກໍຫຼາຍ ແມ່ນ້ຳລຳທານເຈົ້າກໍຫຼາຍ ພວກຂ້ອຍຄິດວ່າ ເອົາປະເທດເຈົ້າເປັນເອຊຽນແບັດເຕີຣີ ເປັນຫຍັງ? ເປັນໝໍ້ໄຟເອເຊຍ. ເປັນຫຍັງເຂົາຈັ່ງເວົ້າພີ່ນ້ອງ? ເພາະເຂົາບໍ່ຢາກເຮັດເຂື່ອນໃສ່ປະເທດເຂົາ. ເຂົາແມ່ນຄົນສະຫຼາດ. ເຂົາຮັກຊາດເຂົາ. ຜູ້ນຳເຂົາຮັກປະເທດ. ຜູ້ນຳເຂົາຮັກປະຊາຊົນເຂົາ. ເຂົາບໍ່ໄດ້ສະເໜີເດ້. ໂອ້ ມາຕັ້ງຢູ່ມາເລເຊຍເດີ. ໂອ້ ມາຕັ້ງຢູ່ອິນໂດເນເຊຍເດີ. ໂອ້ ມາຕັ້ງຢູ່ຫວຽດນາມເດີ. ໂອ້ ມາຕັ້ງຢູ່ໄທເດີ. ບໍ່ມີທາງ. ເພາະການຕັ້ງເຂື່ອນມັນທຳລາຍທຳມະຊາດ, ທຳລາຍມະນຸດພ້ອມ. ລັດຖະບານເຂົາ ເຂົາມີຄວາມຮູ້ສູງຫຼາຍກວ່າລັດຖະບານລາວ. ອັນນີ້ເຮົາເວົ້າໄດ້ພີ່ນ້ອງ, ເຮົາບໍ່ໄດ້ປ້ອຍໄດ້ດ່າຜູ້ໃດດອກ. ລັດຖະບານລາວກໍເຂົ້າໃຈ, ເພິ່ນເຮັດຜິດ, ສ້າງຄວາມຜິດ. ອ້າຍມັກຍ້ອງລັດຖະບານລາວກໍບໍ່ຫຼາຍເລື່ອງແລ້ວ. ເປັນຫຍັງຈະມາຕັ້ງຢູ່ໝໍ້ຖ່ານໄຟຢູ່ປະເທດຂ້ອຍ? ໂອ້ ເຈົ້າເຮັດຂຶ້ນມານີ້ ເຂື່ອນຫຼາຍເທົ່າໃດ ແຮ່ງໄດ້ເງິນຫຼາຍໃດ໋ ປະເທດເຈົ້າໃດ໋. ລາຍໄດ້ກໍຊິໄດ້ຫຼາຍ ແຕ່ລະປີແຕ່ລະເດືອນຫັ້ນ ພວກຂ້ອຍກໍຊື້ໄຟຟ້ານຳເຈົ້າ. ຫຼັງຈາກຕັ້ງແລ້ວ ແລ້ວກໍເຈົ້າກໍຢູ່ທາງນັ່ງຂາຍ ປະຊາຊົນ 3-4 ລ້ານຄົນ ເພິ່ນບໍ່ໄດ້ເຮັດວຽກດອກ. ເອົາເງິນຂາຍໄຟຟ້າ ພວກເຮົາຊື້ເອົານີ້ ມັນກໍເຫຼືອກິນແລ້ວ. ບໍ່ໄດ້ເວົ້າໂຍກ, ບໍ່ໄດ້ເວົ້າໃສ່ຮ້າຍປ້າຍສີ. ອັນນີ້ແມ່ນລັດຖະບານລາວຫັ້ນໄປຕົວະປະຊາຊົນລາວ. ແຕ່ພຸ້ນ 2010 ບໍ່ ອັນໃດພຸ້ນ ເພິ່ນເວົ້າແນວນີ້. ດຽວນີ້ເຮົາກໍມີຂ່າວດີເຂົ້າມາ ຫຼັງຈາກລັດຖະມົນຕີກະຊວງການຕ່າງປະເທດຂອງພວກເຮົາໄປປະຊຸມກັບກຸ່ມເອເຊຍຂອງພວກເຮົາ, ພວກເຂົາກໍເຫັນດີໃຫ້ພວກເຮົານີ້ສ້າງສາພັດທະນາປະເທດຊາດບ້ານເມືອງຂອງພວກເຮົາ. ເຮົາບໍ່ມີໂຮງຈັກໂຮງງານກໍຢ່າ, ແຕ່ເຮົາມີທີ່ດິນທີ່ດອນ ແມ່ນ້ຳລຳທານ ເໝາະສົມກັບການສ້າງເຂື່ອນ. ດັ່ງນັ້ນ ລັດຖະບານຂອງພວກເຮົາກໍໄດ້ຮັບຊິສ້າງເຂື່ອນຂຶ້ນມາທົ່ວປະເທດ. ລາຍໄດ້ລາຍດີມາ ເຮົາກໍຊິແບ່ງໃຫ້ປະຊາຊົນ, ປະຊາຊົນບໍ່ເຮັດລາເຮັດການກໍຊິໄດ້ເງິນໄດ້ຄຳ, ເພາະພວກເຮົານີ້ຊິຂາຍໄຟຟ້າ. ປີ 2008 ຂ້າພະເຈົ້າໄປຢາມປະເທດລາວ, ມີໝູ່ຜູ້ໜຶ່ງ ສອງສາມຄົນພຸ້ນລະ, ເພິ່ນເຮັດນຳພັກນຳລັດ ຢູ່ນຳກະຊວງພຸ້ນເດ້. ດີໃຈລະ ໄອ້ຫົວໃຫຍ່ນີ້ກໍໄດ້. ໂອ້ ລາວເຮົາດຽວນີ້ລັດຖະບານເພິ່ນຊິສ້າງສາພັດທະນາປະເທດຊາດບ້ານເມືອງ, ເຮັດແບັດເຕີຣີຢູ່ໃນປະເທດລາວເຮົາໄດ້ໝໍ. ໂຕຢາກຄືນມາກໍຄືນ. ດຽວນີ້ຫັ້ນໝົດກຸ່ມເອເຊຍເຮົານີ້ ເຂົາສະເໜີໃຫ້ຄົນລາວເຮົາເປັນເຈົ້າພາບ. ຕົນເອງກໍໄປຢາມກໍບໍ່ໄດ້ຄຶດໄດ້ເຄືອງຫຍັງເນາະ, ກໍອຶໆໆໄປຊື່ໆ. ຄັນໄປຕ້ານເຂົາ ເຂົາຊິຈັບຫົວ. ໂອ້ ດີ ເອົາ ຊົມເຊີຍເດີໝໍ, ດີໃຈລະ. ປະເທດລາວ, ລັດຖະບານລາວ ມູນດິນມາເປັນທຶນ. ອັນນີ້ກໍເອົາຄົນຕ່າງປະເທດເຂົ້າມາ ຕັ້ງແຕ່ສະໄໝດຽວກັນນີ້ລະ, ສະໄໝເຮັດແບັດເຕີຣີເອເຊຍນີ້ລະ. ເພິ່ນເອີ້ນມູນດິນມາເປັນທຶນພ້ອມເດ້, ອັນສຳປະທານນັ້ນນະ. ແຕ່ເຮົາບໍ່ເວົ້າ, ເຮົາຊິເວົ້າແຕ່ການສ້າງເຂື່ອນ. ຮອດປີ 2010 ບາດນີ້ ລັດຖະບານກໍອອກມາປາກມາເວົ້າ ເພິ່ນກຳລັງສ້າງເຂື່ອນ. ລັດຖະບານເຮົາກໍແລ່ນສຸດມົກສຸດໃຈເດ້, ເຮົາກໍຕ້ອງໃຫ້ເວລາເພິ່ນອີກ 2015 ຊະ. ເຮົາຊິມີເງິນມີຄຳ ເສດຖະກິດກໍຊິພຸ່ງຂຶ້ນ, ເງິນກີບໄປພຸ້ນ ປາຍມະຂາມພຸ້ນ. ເງິນກີບຂຶ້ນຖາວອນ. ດີໃຈລະປະຊາຊົນ, ບໍ່ໄດ້ຕິປະຊາຊົນ, ແນວປະຊາຊົນບໍ່ໄດ້ໃຊ້ຄວາມຄິດຄວາມເຫັນນຳ. ແຮ່ງທຸກເຂົາໄດ໋ບາດນີ້, ນ້ຳກໍຖ້ວມປີໜຶ່ງສອງເທື່ອສາມເທື່ອແລ້ວບາດນີ້. ໄອ້ເຂື່ອນນີ້ ຮອດປີ 2015 ເອົ້າ ໃຫ້ຂໍຊະ ອີກຈັກ 2020 2018 2020 ເດີ ພີ່ນ້ອງປະຊາຊົນເດີ. ລະພັກລັດເຮົານີ້ເພິ່ນກໍວິ່ງເຕັ້ນເອົາຫົວຍ່າງຕາງຕີນປັດຈຸບັນ ເພື່ອຢາກໃຫ້ພີ່ນ້ອງຫັ້ນໄດ້ຢູ່ດີ ກິນດີ ອີ່ມໜຳສຳລານ. 2018 ເຂື່ອນເຊປຽນນ້ຳນ້ອຍແຕກໃສ່ຫົວປະຊາຊົນ ເສຍໝົດທຸກແນວ. ນອກຈາກນັ້ນ ການສ້າງເຂື່ອນບໍ່ໄດ້ຫຍັງ. ຫຼັງຈາກບໍ່ໄດ້ຫຍັງຍັງບໍ່ແລ້ວ ຍັງຕິດໜີ້ໝູ່ອີກ ຖາວອນ. ປະເທດໂຕ ດິນໂຕ ສ້າງເຂື່ອນຕັນນ້ຳ ຂ້າປູຂ້າປາ ຂ້ານ້ຳ ຂ້າສັດນ້ຳ ຂ້າຕົ້ນໄມ້ ຂ້າປະຊາຊົນ ຍັງບໍ່ແລ້ວ ຍັງຕິດໜີ້ໝູ່ອີກ. ຫຼັງຈາກຕິດໜີ້ໝູ່ແລ້ວຍັງບໍ່ແລ້ວ ປີກາຍປີກ່ອນນີ້ ຜູ້ແທນອອກມາປາກມາເວົ້າ ໂອ້ ເຂື່ອນກັນ ບໍ່ແມ່ນເຂື່ອນຂອງພວກເຮົາ ເຂື່ອນຂອງຈີນ. ປະຊາຊົນບໍ່ຮູ້ ຖາວອນ ຂ່າວກໍບໍ່ເບິ່ງ ຂ່າວກໍບໍ່ໃຫ້ອອກ ບໍ່ໃຫ້ປະຊາຊົນຮູ້ ແຕ່ເພິ່ນກໍເພິ່ນສ້າງພາບກັນ ເດືອນໜຶ່ງຊຸມກັນສອງເທື່ອສາມເທື່ອ ຄືຂະໜາດ ຍາມໃດກໍວ່າຊຸມສະໄໝນັ້ນ ຊຸມສະໄໝນີ້ ພັກປະຊາຊົນປະຕິວັດລາວ ສຸດສະຫງ່າງາມ ແລ້ວກໍໝັ້ນຍືນ ຂຽນເຕັມ. ບາດມາດຽວນີ້ພັດວ່າ ອັນໃດກໍ ຜູ້ໃດຈະນ້ອງ ອ້າຍສະເໜີໃຫ້ນ້ອງອ່ານຂ່າວຊະ ເພາະວ່າເລື່ອງເຂື່ອນນີ້ ແທນທີ່ມັນຈະເປັນແບັດເຕີຣີຂອງເອເຊຍ ແລະມັນເປັນຫີນບັກໃຫຍ່ອັນໜຶ່ງ ເຕັງໃສ່ຫຼັງປະຊາຊົນທົ່ວປະເທດປັດຈຸບັນ. ແຕ່ປະຊາຊົນບໍ່ເຂົ້າໃຈ ແລະບໍ່ຮູ້ ຍ້ອນປະຊາຊົນຢູ່ພາຍໃນປະເທດບໍ່ພາກັນຫຼິ້ນການເມືອງ. ໂອ້ຍ ເຮັດນັ້ນກໍແມ່ນວຽກຂອງເຈົ້າເມືອງ, ເຮັດອັນນີ້ກໍແມ່ນວຽກຂອງເຈົ້າແຂວງ. ດັ່ງນັ້ນເຮົາກໍ ພຸ້ນແຫຼະ ເຮົາໄປຂຸດຫີນພຸ້ນລະເຮົານະ ຫຼືວ່າພາກັນກັບຄູບາ ແລ້ວໄປແປງທາງ. ອັນອື່ນໃຫ້ລັດຖະບານເຮັດ. ເລື່ອງຖະໜົນເປ່ເພນີ້ ເອີ້ນຄູບາໄປນຳເດີ ຍາພໍ່ຍາທ່ານ ເອີ້ນມານຳໂລດ. ຫົວເຫຼື້ອມມອງໆກະຢ່າ ເອົາມາຂຸດດິນ ໄປແປງຖະໜົນຫົນທາງ ເພື່ອຊິໄດ້ໃບຍ້ອງຍໍ. ຂ້າພະເຈົ້າບໍ່ໄດ້ເວົ້າໃສ່ພວກເຈົ້າ, ແຕ່ພວກເຈົ້າເຮັດແທ້. ປັດຈຸບັນພວກເຈົ້າກໍບໍ່ຮູ້ຈັກການເມືອງເລີຍ. ປະເທດໃດເຮັດຫຍັງໃຫ້ປະເທດລາວ ພວກເຈົ້າກໍບໍ່ຮູ້. ຈີນມາຂົນບໍ່ເງິນບໍ່ຄຳຢູ່ໃນປະເທດລາວ ພວກເຈົ້າກໍຮູ້. ຮູ້ກໍບໍ່ຢາກກ້າປາກກ້າເວົ້າ, ຍ້ອນພວກເຈົ້າບໍ່ຢາກຫຼິ້ນການເມືອງ. ພວກເຈົ້າຝາກໄກ່ ຝາກໄຂ່ໄວ້ກັບກາ, ພວກເຈົ້າຝາກໝາໄວ້ກັບແຂ້. ປະຊາຊົນລາວຝາກຄວາມຊື່ສັດສຸດຈະລິດໄວ້ກັບພັກລັດໝົດ. ໂຕກາກໍກິນໄຂ່, ໂຕແຂ້ກໍກິນໂຕໝາ. ລັດຖະບານລາວກໍບໍ່ມີຄວາມຊື່ສັດສຸດຈະລິດຕໍ່ປະເທດ. ດັ່ງນັ້ນ ເຫດຜົນທຸກສິ່ງທຸກຢ່າງ ປະເທດລາວກໍເລີຍຕິດໜີ້ຕິດສິນຊາດອື່ນ. ຟັງເດີພີ່ນ້ອງເດີ, ປະຊາຊົນລາວຕິດໜີ້ຕິດສິນຊາດອື່ນ. ຂ້າພະເຈົ້າບໍ່ໄດ້ເວົ້າວ່າລັດຖະບານເດ້. ເພາະລັດຖະບານນັ້ນເຂົາບອກວ່າປະເທດລາວ ຫຼືວ່າປະຊາຊົນລາວທົ່ວປະເທດ ຕິດໜີ້ຈີນ, ຕິດໜີ້ໄທ, ຕິດໜີ້ທະນາຄານໂລກ. ເຂົາບໍ່ໄດ້ເວົ້າໃດ໋, ທອງລຸນ ສີສຸລິດ ຕິດໜີ້ປະເທດໄທ, ຕິດໜີ້ປະເທດນັ້ນປະເທດນີ້, ສອນໄຊ ສີພັນດອນ ຕິດໜີ້, ເຂົາບໍ່ໄດ້ເວົ້າ. ປະເທດລາວເປັນໜີ້ຊາດອື່ນ 17 18 ລ້ານໂດລາ, ອັນນີ້ເຂົາເວົ້າ. ນອກຈາກນັ້ນ ຄວາມຈິງມັນບໍ່ໜີໄປໃສ. ຄວາມຊົ່ວຮ້າຍ, ຄວາມລ້າຫຼັງ, ຄວາມໂງ່, ຄວາມຈ້າ, ຄວາມເດີນທາງຜິດ, ມັນກໍເລີຍພົ້ນອອກມາ. ດັ່ງນັ້ນ ມັນພົ້ນແນວໃດ ກໍໃຫ້ພີ່ນ້ອງຟັງ, ນ້ອງຖາວອນຈະອ່ານ ແລະ ອະທິບາຍໃຫ້ຟັງ. ຂອບໃຈຫຼາຍໆ ນ້ອງ. ຂອບໃຈຫຼາຍໆ ຍາຍເບັນ. ພີ່ນ້ອງ, ຂ່າວອັນນີ້ອອກມາຈາກ Reuters ຄືຂ້ານ້ອຍເວົ້າຜ່ານມາຫັ້ນແຫຼະ ແລະ ເພິ່ນກໍໄດ້ບອກເຈາະຈົງເລີຍວ່າ ຂ່າວເຂື່ອນນີ້ນະ ຢູ່ໃນປະເທດລາວນີ້ມັນມີບັນຫາ ເພາະວ່າວັນທີ 5 ເດືອນນີ້ນີ້ແຫຼະພີ່ນ້ອງ, ວັນທີ 5 ຜ່ານມານີ້ ແມ່ນວ່າ ຂ້ານ້ອຍຊິອ່ານໃຫ້ຟັງພີ່ນ້ອງ ແລ້ວຂ້ານ້ອຍຊິແປພ້ອມ. ເພິ່ນບອກວ່າ March 5th, Reuters News, Nam U Power and Unit State-owned Power Construction Corporation of China has sued Lao Utility Electric Dulles of Singapore for 555 millions in unpaid dues from the hydropower project Dulles operated and arbitrations filing review by the Reuters shows. ພີ່ນ້ອງ ເພິ່ນບອກວ່າວັນທີ 5 ຜ່ານມານີ້ ແມ່ນເຂື່ອນຢູ່ໃນແມ່ນ້ຳອູນະ ທີ່ວ່າຈີນ Corporation ເປັນເຈົ້າຂອງ ແລ້ວລາວຢືມເງິນບ່ອນ ອັນສາຍຜ່ານ ສາຍສົ່ງບໍ ຍາຍເບັນ ສາຍສົ່ງ ອັນ ບໍລິສັດທີ່ສາຍສົ່ງໄຟຟ້າຫັ້ນນະ ແລ້ວ ຖາວອນ ບັດນີ້ ຖາວອນ ນ້ອງ ອ້າຍຂໍອະທິບາຍໜ້ອຍໜຶ່ງ. ໂອເຄ ໃຫ້ອ້າຍອະທິບາຍ. ອ້າຍຢາກອະທິບາຍໜ້ອຍດຽວກໍພໍແລ້ວ. ໂອເຄ ໄດ້. ແປວ່າ Power China, Power China Electric ນີ້ເປັນບໍລິສັດ ເຂົາເຈົ້າຟ້ອງຮ້ອງລັດວິສາຫະກິດໄຟຟ້າລາວ. ໂອ້ ລັດວິສາຫະກິດ ໂອເຄ. 555 ລ້ານໂດລາ ເພາະວ່າລັດຖະບານລາວນັ້ນເປັນໜີ້ເຂົາ ບໍ່ໃຊ້ໜີ້ວ່າຊັ້ນຊະ. ດັ່ງນັ້ນເຂົາເອົາກັນຂຶ້ນສານຢູ່ປະເທດສິງກະໂປບໍ? ແມ່ນແຫຼະ. ໂອເຄ ນັ້ນອ້າຍຢາກເວົ້າໃຫ້ພີ່ນ້ອງຟັງ. ຂອບໃຈຫຼາຍ ໆ. ຂອບໃຈຫຼາຍໆ ຍາຍເບັນ ທີ່ອະທິບາຍຈະແຈ້ງສິ່ງທີ່ນ້ອງຢາກເວົ້າເນາະ. ພີ່ນ້ອງ ກໍຍາຍເບັນອະທິບາຍພາສາລາວເລີຍເນາະ ໃຫ້ພີ່ນ້ອງໄດ້ເຫັນ ໄດ້ຮູ້ ໄດ້ເຂົ້າໃຈວ່າເຂື່ອນທີ່ພາກລັດຢືມເງິນ ອັນນ່າ ມາຫຸ້ນສ່ວນຊື່ໆເດ້ນີ້ນະ ຍາຍເບັນ ບໍ່ແມ່ນວ່າສ້າງເຂື່ອນໃດ ເຂື່ອນນັ້ນເຂື່ອນຂອງຈີນພຸ້ນ ແຕ່ວ່າພາກລັດນີ້ຢືມເງິນມາ ອັນນ່າ ວ່າຢາກລົງທຶນຮ່ວມວ່າຊັ້ນຊະ ພັດຢືມເງິນຈີນອີກບາດນີ້ ແລ້ວມາລົງທຶນວ່າຊັ້ນ 5 ເປີເຊັນ 10 ເປີເຊັນ ແລ້ວບາດນີ້ມາໂຮມກັນຈົນຮອດ 555 ລ້ານໂດລາສະຫະລັດ ຄືເພິ່ນບໍ່ເວົ້າເລື່ອງເງິນກີບເນາະ. ປະເທດລາວ ຄົນຕ່າງຊາດ ຄົນຕ່າງຊາດເຂົາບໍ່ໄດ້ສົນກັບເງິນກີບ ເຂົາເອົາເງິນໂດລາໂດຍສະເພາະ. ແມ່ນ ເຂົາກໍບໍ່ເວົ້າເງິນຢວນ ຫຼື ເງິນດົງເນາະ. ບໍ່ ເພາະເງິນສະຫະລັດ ເພາະເງິນສະຫະລັດອາເມລິກາ ເງິນໂດລາມັນໃຊ້ທົ່ວໂລກໄດ້ ດັ່ງນັ້ນເຂົາຕ້ອງການເງິນທີ່ມີຊື່ສຽງ ແລະ ມີລາຄາ. ແມ່ນຄວາມຍາຍເບັນ ພີ່ນ້ອງເຮົາກໍເຫັນກັນຈັ່ງຊີ້ນະ ແລະ ຂ້ານ້ອຍກໍມາຄິດເບິ່ງເນາະວ່າ ພີ່ນ້ອງຢູ່ເມືອງລາວນະ ຮູ້ຈັກເລື່ອງນີ້ບໍ່? ເພາະວ່າຄືຍາຍເບັນອະທິບາຍແຫຼະພີ່ນ້ອງ ເພິ່ນບໍ່ໄດ້ເວົ້າໄດ້ວ່າ ທອງລຸນ ຫຼືວ່າສອນໄຊໄປຕິດໜີ້ຈີນ ເຂົາເວົ້າວ່າປະເທດລາວ ພີ່ນ້ອງ ແລະ ມີພີ່ນ້ອງ ອັນນ່າ ຢູ່ໃນປະເທດລາວນັ້ນນະ ມີແຕ່ຍ້ອງວ່າລັດຖະບານເພິ່ນສ້າງເຂື່ອນ ເພາະວ່າຢາກເປັນແບັດເຕີຣີແຫ່ງເອເຊຍ. ພີ່ນ້ອງ ປັດຈຸບັນນີ້ນະ ເຮົາເຫັນບໍ່ວ່າແບັດເຕີຣີແຫ່ງເອເຊຍນີ້ ມັນເສື່ອມສະມັດຕະພາບສ່ຳໃດ? ແລະ ເລື່ອງເຂື່ອນນີ້ ຍາຍເບັນ ຕັ້ງແຕ່ 2013 ເວົ້າກັນມານະພີ່ນ້ອງ ຖ້າວ່າພີ່ນ້ອງຈື່ໄດ້ ຖ້າວ່າພີ່ນ້ອງເຄີຍຟັງລາຍການຈາກແມ່ທັບສະໄໝ 2013 14 15 ເວົ້າມາຕະຫຼອດ ຈົນເຖິງ 2018 ຈົນເຖິງ 2021 ພຸ້ນແຫຼະ ເວົ້າມາຕະຫຼອດນະພີ່ນ້ອງ ເລື່ອງເຂື່ອນສ້າງຂຶ້ນໃນລາວ ແລະ ຂ້ານ້ອຍກໍຍັງໄດ້ໄປ ອັນເຄື່ອນໄຫວທາງດ້ານເຂື່ອນນີ້ນະ ເຂື່ອນໄຊຍະບູລີກັບເຂື່ອນດອນສະໂຮງ ສະໄໝປີ 2013 ບໍ່ແມ່ນ 2015 ເຄື່ອນໄຫວຢູ່ປະເທດມາເລເຊຍ ເພິ່ນປະຊຸມຕອນນັ້ນ ແລະ ພວກຕໍ່ຕ້ານ ກໍຄືເຂື່ອນແມ່ນ້ຳຂອງນີ້ນະ ແມ່ນພີ່ນ້ອງຊາວໄທ ເພິ່ນເຄື່ອນໄຫວ ແລະ ເພິ່ນກໍໄດ້ໄປປະຊຸມຮ່ວມກັນຢູ່ປະເທດມາເລເຊຍເຊັ່ນກັນ ແລະ ພີ່ນ້ອງລາວທົ່ວໂລກນີ້ຫຼາຍທ່ານຫຼາຍຄົນເນາະ ທີ່ວ່າໄປຮ່ວມກັນ ກະຍັງຈົດຈຳ ແລະກະນຶກເຖິງ ຄິດເຖິງພີ່ນ້ອງທີ່ໄປຮ່ວມກັນຫັ້ນ ມັນເປັນ ອັນນ່າ ບົດບາດສຳຄັນ ເຮັດໃຫ້ຄົນທັງທະວີບເອເຊຍເລີຍ ແບບວ່າຟົດຟື້ນເຮັດໃຫ້ຄົນຫັ້ນນະ ຮູ້ຈັກວ່າພາກລັດນີ້ຟັງນັກທຸລະກິດຕ່າງໆຢູ່ໃນອາເຊຍ ແລ້ວໄປສ້າງເຂື່ອນຢູ່ໃນປະເທດຕົວເອງນັ້ນ ຫວັງລວຍໃຫຍ່ເບັ້ນ ຫວັງລວຍທາງລັດ. ແນວວ່າພວກພາກລັດນີ້ເຂົາເຈົ້າບໍ່ມີຄວາມຮູ້ການສຶກສາໃຫຍ່ເບັ້ນ ເຂົາເຈົ້າມາໃຫຍ່ມາແຕ່ຖ້ຳພຸ້ນນະ ເຂົາເຈົ້າໃຫຍ່ຢູ່ໃນປ່າ ຄົນບໍ່ເຄີຍຮຽນໜັງສື ແລ້ວບັດນີ້ມາຍຶດປະເທດໄດ້ແລ້ວ ລະມາເປັນອັນນະ ຄະນະລັດຖະບານເລືອກຕັ້ງນີ້ລະ ໄປປະຊຸມນຳຊາວຄະນະອາຊຽນເນາະ. ບັດນີ້ຊາວຄະນະອາຊຽນເວົ້າອີ່ຫຍັງນີ້ ເພິ່ນຫູເຜິ້ງເດ້ບັດນີ້ ຫູເຜິ້ງຕື່ນແລ້ວບັດນີ້ ເພາະວ່າໄລ່ເປັນເງິນໂດລາໝົດເດ້. ເພິ່ນວ່າເພິ່ນໄລ່ກັນເດ້ບັດນີ້ ໂອ້ ຊິໄດ້ລວຍເດ້ບັດນີ້ ຊິລວຍ ລວຍມະຫາສານ ລວຍແລະເຂົ້າກະເປົາແຕ່ລະສະຫາຍໃຫຍ່ເບັ້ນ. ຜູ້ບໍລິຫານຫັ້ນນະ ຜູ້ນຳທັງຫຼາຍຫັ້ນນະ ລວຍໝົດ. ລວຍຍ້ອນຫຍັງ? ໂກງຊາດ ໂກງປະຊາຊົນລາວຜູ້ເປັນເຈົ້າຂອງປະເທດ ໂກງບັນພະບຸລຸດລາວລ້ານຊ້າງອີກ ເພາະວ່າຂາຍຊັບສົມບັດໃນແຜ່ນດິນລາວນັ້ນຫັ້ນນະ. ແລະໃນເມື່ອເຮົາເຫັນແບບນີ້ ເຮົາເລີຍອົດຄິດບໍ່ໄດ້ວ່າ ສະໄໝນັ້ນການເຄື່ອນໄຫວຢູ່ໃນປະເທດມາເລເຊຍນັ້ນ ມັນຟົດຟື້ນຄຶກຄື້ນຫຼາຍ ແລະມີແຕ່ພວກໜຸ່ມນ້ອຍຫຼາຍ. ເພາະສະນັ້ນ ການເຄື່ອນໄຫວຊຸດນັ້ນນະ ຍາຍເບັ້ນ ນ້ອງຫວັງວ່າມັນຈະມີເກີດຂຶ້ນອີກຫຼາຍໆບ່ອນ ເພາະວ່າເພິ່ນຜັກດັນຢາກໃຫ້ຄົນທັງໂລກນີ້ແຫຼະ ແລະກະທັງຄົນຢູ່ໃນປະເທດຫັ້ນນະ ຮັບຮູ້ແລະກະຊ່ອຍເປັນຫູເປັນຕາຊ່ອຍກັນໄດ໋ ປົກປ້ອງອະທິປະໄຕຂອງໂຕເອງນັ້ນນະ. ແລະບັດນີ້ເຮົາມາຄິດເບິ່ງວ່າ ຖ້າວ່າຄົນຢູ່ໃນປະເທດນັ້ນບໍ່ປົກປ້ອງອະທິປະໄຕຂອງຕົນນັ້ນນະ ຈະປ່ອຍໃຫ້ພວກຜູ້ນຳແຕ່ລະປະເທດຫັ້ນນະ ທຳລາຍຊີວິດຂອງຄົນຢູ່ໃນປະເທດນັ້ນນະ ມັນຈະເຮັດໃຫ້ປະເທດລົ້ມຈົມຊື່ໆ. ເພາະວ່າການເຄື່ອນໄຫວຊຸດນີ້ ຕັ້ງແຕ່ 2013 ແລະພາກລັດເລີ່ມຕົ້ນສ້າງເຂື່ອນ 2010 ພີ່ນ້ອງ ມາເຖິງປັດຈຸບັນນີ້ ມັນພໍດີ 15 ປີເນາະ ຍາຍເບັ້ນ 15 ປີນີ້ ຜົນມັນອອກມາເດ້ບັດນີ້. ສະໄໝນັ້ນຄົນລາວກໍດ່າຄະນະແມ່ທັບ ແລະ ທຸກໆທ່ານທີ່ອອກມາເຄື່ອນໄຫວທາງນອກປະເທດນີ້ຫັ້ນນະ ຍາຍເບັ້ນ. ຄົນຢູ່ໃນຫັ້ນນະ ຜູ້ທີ່ຮູ້ຈັກຫັ້ນນະ ດ່າເດ້ ດ່າວ່າພວກອິດສາພັກລັດ ພວກອິດສາ ຢາກມາຢູ່ມາລາວກໍມາທຳແມ ຊິມາດ່າເຮັດຫຍັງ? ຄັນຢ້ານລື່ນຫຼາຍກໍໄດ້. ໃຜຊິໄປຢ້ານລື່ນ ຍາຍເບັ້ນ? ເຮົາຢູ່ນອກປະເທດພີ້ ເຮົາຮູ້ຈັກວ່າການສ້າງເຂື່ອນຫັ້ນ ມັນຊິທຳລາຍອັນຊັບພະຍາກອນມະນຸດຢູ່ໃນເຂດນັ້ນ ແລະທຳລາຍອັນນາ ແມ່ນ້ຳລຳທານ ທຸກສິ່ງທຸກຢ່າງທີ່ຜ່ານມາທີ່ຄົນລາວເຫັນກັນຢູ່ໃນປະເທດລາວຫັ້ນແຫຼະ. ແລະຜູ້ໃດຢູ່ໃກ້ເຂື່ອນຫັ້ນນະ ທຸກຍາກປາກໝອງສ່ຳໃດ. ນີ້ອີກບໍ່ດົນນີ້ນະ ລະດູຝົນໃກ້ຊິມາແລ້ວ ຍາຍເບັ້ນ. ເດືອນ 6 ນີ້ກໍເລີ່ມກັນແລ້ວເດ້ນີ້. ພີ່ນ້ອງລາວຢູ່ໃນແຕ່ລະເຂດນີ້ພ້ອມກັນລະບໍ່? ຕຽມກັນລະບໍ່ນີ້? ແຕ່ລະເດືອນ 6 ຫາເດືອນ 10 ນີ້ນະ ພາກັນລອຍ ພາກັນມຸດນ້ຳຢູ່. ໃຜຢູ່ໃກ້ເຂື່ອນນະ ເຮືອນນັ້ນສ້າງແລ້ວສ້າງອີກ ເອົາໄປເອົາມາຈົນຊິບໍ່ມີຮອດອັນນັ້ນນະ ທີ່ຢູ່ອາໄສ. ພີ່ນ້ອງ ເຮົາຄົນລາວຢ່າສຸຢູ່ລ້າໆຢູ່ໃນປະເທດລາວຫັ້ນນະ. ຕ້ອງເບິ່ງວ່າສະຖານະການບ້ານເມືອງມັນເປັນຈັ່ງໃດ. ອັນວ່າການເມືອງ ການເມືອງທີ່ວ່າພາກລັດຫ້າມ ແລະພີ່ນ້ອງຮູ້ບໍ່ວ່າການເມືອງແມ່ນຫຍັງ? ການເມືອງນັ້ນກໍຄືການຢູ່ເຢັນເປັນສຸກຂອງປະຊາຊົນລາວຢູ່ໃນປະເທດຫັ້ນແຫຼະ. ການເມືອງກໍຄືວິຖີຊີວິດການເປັນຢູ່ຂອງປະຊາຊົນທຸກມື້ທຸກວັນນີ້ແຫຼະ. ການເມືອງ ຄັນເວົ້າເລື່ອງໂຮງຮຽນ ອັນນັ້ນກໍເປັນການເມືອງຄືກັນ. ໂຮງໝໍກໍເປັນການເມືອງ ເພາະວ່າໜ້າທີ່ຂອງລັດຖະບານ. ແຕ່ວ່າລັດຖະບານ ພາກລັດອັນນາ ລາກຕັ້ງຫັ້ນນະ ເຂົາບໍ່ໄດ້ເວົ້າເດ້ວ່າເປັນການເມືອງ. ເຂົາບອກວ່າບໍ່ ອັນນັ້ນມັນເປັນໜ້າທີ່ຂອງຄະນະລັດຖະບານ. ປະຊາຊົນບໍ່ໃຫ້ຫຍຸ້ງກ່ຽວ, ປະ ປະຊາຊົນໄປຢູ່ຫາຢູ່ທຳກິນ ໄປມ່ວນໄປຊື່ນ ຊື້ເບຍລາວກິນ ໃຜກໍພາກັນໄປເຕັ້ນໄປດີດພຸ້ນ ໃຫ້ຄົນທັງຊາດ ໃຫ້ຄົນທັງໂລກນີ້ໄດ້ເຫັນແລະອອນຊອນວ່າຊັ້ນ. ອັນຄົນລາວອ້າຍໂງ່ຫັ້ນນະ ຍາຍເບັນ ເຮັດໄປທັງທີ່ທຸແດນ ເບິ່ງໄປເຕັ້ນອັນນັ້ນນະ ຂຶ້ນອັນນັ້ນໂຕະ ອັນສັກເດັກໆໆໆຊິຕາຍ ອັນນັ້ນຢູ່ເທິງໂຕະພຸ້ນກໍມີເດ້ດຽວນີ້. ອັນບໍ່ເບິ່ງຕົວເອງ ເຮັດຫຍັງຫັ້ນນະ ຍາຍເບັນ. ຄົນຕ່າງຊາດເຂົາບໍ່ໄດ້ງຶດງໍ້ໃດ໋ ເຂົາບໍ່ໄດ້ອອນຊອນໃດ໋ ຍາຍເບັນ. ເຂົາດູຖູກ ເຂົາເຫັນເຂົາວ່າຕາຍ ຜູ້ນະ ເຄິ່ງສັດເຄິ່ງຄົນ ຊິວ່າຄົນກໍບໍ່ແມ່ນ ຊິວ່າສັດກໍບໍ່ແມ່ນ ຈັກແມ່ນຜີສັງ ບ້າບໍ່ພໍປົວຫັ້ນນະ ຍາຍເບັນ. ມັນລະຄະພອດກະເຫຼືອເດ້ ຫຼຽວໄປເບິ່ງປະເທດລາວ ພີ່ນ້ອງ ຂ້ານ້ອຍບໍ່ໄດ້ຕັ້ງເວົ້າໃດ໋. ຂ້ານ້ອຍເຫັນແລ້ວ ຂ້ານ້ອຍຫັ້ນນະ ອີ່ຕົນສົງສານ ເພາະວ່າການສຶກສາບໍ່ມີ ຄັນຊິວ່າອົບຮົມສັ່ງສອນກໍບໍ່ມີຜູ້ໃດເຮັດໄດ້. ແລ້ວບັດນີ້ຜູ້ໃຫຍ່ກໍບໍ່ເປັນຜູ້ໃຫຍ່ ເຫັນບໍ່ ມື້ວານນີ້ ສອງສາມມື້ຫຼັງຫັ້ນນະ ຍາຍເບັນ ຜູ້ທີ່ເປັນແມ່ ເປັນໝູ່ຄູ່ລຸ້ນແມ່ໝົດ ເອົາເຫຼົ້າເອົາເບຍໃຫ້ເດັກນ້ອຍກິນ ເບິ່ງມັນສັກແງກໆເຂົ້າ ປູມປາກອອກ. ແລ້ວນ້ອງໄປເບິ່ງເຟສບຸກຫັ້ນນະ ເອົາໄປເອົາມາ ຜູ້ເປັນພໍ່ເປັນແມ່ຫັ້ນໃຫ້ກິນ ໃຫ້ມັນມ່ວນນຳວ່າຊັ້ນ ເດັກນ້ອຍຫັ້ນເຕັມເລີຍ. ອັນນີ້ແຫຼະ ພາກລັດເຂົາມັກໄດ໋ແບບນີ້ ຍາຍເບັນ. ຄົນລາວໂງ່ ຂ້າຕົວເອງທັງເປັນ ບໍ່ຈຳເປັນໃຫ້ພາກລັດຂ້າ. ຄົນລາວຂ້າຕົວເອງດ້ວຍນ້ຳເຫຼົ້ານ້ຳເບຍນ້ຳມຶນເມົາ ຍາຍເບັນ. ອັນນີ້ແຫຼະ ເຮົາຈຶ່ງມາອອກມາເວົ້າມາວ່າ ເພື່ອປຸກລະດົມໃຫ້ປະຊາຊົນລາວທັງຊາດນັ້ນ ໄດ້ຮັບຮູ້ ແລະ ເຂົ້າໃຈວ່າ ຄວາມເປັນຄົນນີ້ມັນເປັນຈັ່ງໃດ, ຄວາມຢູ່ເຢັນເປັນສຸກມັນເປັນຈັ່ງໃດ. ແລະ ຢູ່ໃນປະເທດລາວປັດຈຸບັນນີ້ ຄັນວ່າເວົ້າເລື່ອງການເມືອງເນາະພີ່ນ້ອງ, ພີ່ນ້ອງລາວບອກວ່າ ພັກລັດເພິ່ນບໍ່ໃຫ້ເວົ້າ. ແລະ ຊຸມື້ນີ້ເຈົ້າກິນເຂົ້າບໍ່? ເຮົາຕ້ອງຖາມກັນແມ. ຄັນວ່າກິນເຂົ້ານີ້ຕ້ອງແມ່ນອັນນີ້ແຫຼະການເມືອງ. ເປັນຫຍັງ? ໄປຊື້ເຂົ້າຢູ່ຕະຫຼາດມື້ວານນີ້ມັນຂຶ້ນລະ ຄືຂຶ້ນລະ ມື້ວານນີ້ຄືບໍ່ຂຶ້ນຊັ້ນ? ອັນນີ້ແຫຼະການເມືອງ. ເປັນຫຍັງ? ພັກລັດມີການບົກຜ່ອງ ເພາະວ່າເຮັດໃຫ້ເງິນເຟີ້ ໃຫ້ອາຫານການກິນສູງຂຶ້ນ ມັນລາຄາແພງຂຶ້ນ. ອັນນີ້ແຫຼະການເມືອງນະ ມັນບໍ່ແມ່ນໜ້າທີ່ຂອງພັກລັດຜູ້ດຽວ, ໜ້າທີ່ຂອງປະຊາຊົນທັງຊາດ ຕ້ອງເອົາພາລະກິດຊາດນີ້ມາເປັນໜ້າທີ່ຂອງຕົນ. ທຸກມື້ຫັນໃຈເຂົ້າອອກນີ້ແມ່ນການເມືອງໝົດ. ເປັນຫຍັງຈັ່ງວ່າຊັ້ນ? ຄ່ານ້ຳຄ່າໄຟຢູ່ໃນປະເທດລາວນີ້ມັນເປັນຈັ່ງໃດ? ນ້ຳກໍບໍ່ໄຫຼ ແຕ່ວ່າເກັບຄ່ານ້ຳນີ້ນະ ກົງເຕີມັນແລ່ນເລີຍ. ເປີດນ້ຳປັບ ນ້ຳບໍ່ອອກມາກໍຢ່າ ໄຟມັນແລ່ນແລ້ວ ນຳເບີຫັ້ນມັນແລ່ນຂຶ້ນ ຄ່ານ້ຳກໍຂຶ້ນ ນ້ຳບໍ່ອອກມາ ຫາກຄ່ານ້ຳຂຶ້ນ. ບາດນີ້ຄ່າໄຟເດ້ພີ່ນ້ອງ ພັກລັດບອກວ່າຈັ່ງໃດ? ຖ້າປະເທດລາວມີເຂື່ອນຫຼາຍໆ ປະຊາຊົນລາວໄດ້ໃຊ້ໄຟຟຣີ. ດຽວນີ້ປັດຈຸບັນນີ້ນະ ເຂື່ອນຊິຮອດ 100 ແລ້ວຢູ່ໃນປະເທດລາວນະ. ປະຊາຊົນລາວໄດ້ໃຊ້ຈັກເຂື່ອນ? ໄດ້ໃຊ້ໄຟຟ້າຖືກບໍ່? ຍາມໃດກໍຊິຂຶ້ນລາຄາ, ຍາມໃດກໍຊິຂຶ້ນລາຄາໄຟຟ້າລາວນະ ຈົນປະຊາຊົນລາວຫັ້ນຫຼາຍຄົນຂຶ້ນ ດຽວນີ້ຊື້ແຜ່ນອັນນ່າ ແຜ່ນໂຊລາຫັ້ນນະ ນາຍເບັນ ໂຊລາພາວເວີມາໃຊ້ ຍ້ອນວ່າບໍ່ມີເງິນຊິມາຈ່າຍຄ່າໄຟຟ້າ ມັນສູງຫຼາຍ ແພງຫຼາຍ. ໃຊ້ກໍບໍ່ສະດວກອີກໄດ໋ ຍາຍເບັນ. ພີ່ນ້ອງເພິ່ນບອກວ່າດຽວກໍຕັດ ໄຟຟ້າຫັ້ນດຽວກໍຕັດ ເຮັດຫຍັງກໍບໍ່ໄດ້ ເລີຍບໍ່ສູ້ເອົາແຜ່ນໂຊລາຊິສເຕັມຫັ້ນ. ພີ່ນ້ອງລາວເປັນທຸກເປັນຍາກຍ້ອນໄຟຟ້າລາວ ແລະ ການໄຟຟ້າ ເຫັນບໍ່ພີ່ນ້ອງ? ຈັກໄຟຟ້າປະເທດໃດກໍບໍ່ເຄີຍເຫັນຈັ່ງຊັ້ນຈັກເທື່ອ. ວຶດດຽວເສົາໄຟຟ້າຫັກລົງມາ ໄຟໄໝ້ ຈັກໄໝ້ເສົາໄຟຟ້າ ໄໝ້ສາຍໄຟຟ້າ ກະທຶກໜຶ່ງນອງ ສາຍໄຟຟ້າຫັ້ນ ທາງຕ່າງປະເທດພີ້ ເພິ່ນມີແຕ່ສາມສີ່ສາຍຢູ່ໃນຫຼັກເສົາໄຟຟ້າ. ເພິ່ນຫັ້ນເປັນພັນ ຍາຍເບັນ ພັນກັນອຸ້ມລຸ່ມອຸ້ມລຸ່ມໄວ້ ມັນໄຟຊັອດໄດ້ຈັ່ງໃດ? ອັນນີ້ແຫຼະພີ່ນ້ອງ ເຮົາຈຶ່ງໄດ້ນຳເອົາມາເວົ້າ. ເຮົາຕ້ອງປຽບທຽບກັນວ່າຢູ່ໃນປະເທດລາວນັ້ນ ມັນຈະເລີນຮຸ່ງເຮືອງສີວິໄລເໝືອນພວກພັກລັດໂຄສະນາບໍ່? ແລະ ພວກຜູ້ເດີນຕາມພັກຕາມລັດມາໂຄສະນາ ເຈົ້າບໍ່ມາທ່ຽວເມືອງລາວບໍ່? ຢູ່ນອກປະເທດນັ້ນນະ ບໍ່ຄິດຮອດເມືອງລາວບໍ່? ດຽວນີ້ມາເບິ່ງແມ ປະເທດລາວຫັ້ນຈະເລີນ ຈະເລີນວ່າຊັ້ນເດ. ປະເທດລາວດຽວນີ້ບໍ່ຄືຕະເກັກຕະກີ້ໃດ໋ ນ້ຳໄຫຼໄຟສະຫວ່າງ ມາເບິ່ງ ມາເບິ່ງ ໃຜຊິຢາກໄປສ່ຽງຕາຍ? ຄັນວ່າຖະໜົນຫົນທາງວ່າຊັ້ນ ເປັນຂຸມເປັນບໍ່ ຈັກຫົວສຸກຫົວງອນ ຈັກຫົວສຸກຫົວຄຳ ແລ້ວກະຄັນວ່າໄຟຟ້າ ຍ່າງໄປຖະໜົນໃດກະຢ້ານໄຟຟ້າຊັອດຫົວ ເພາະວ່າເສົາໄຟຟ້າຈັ່ງໃດກະລະເບີດ ຈັ່ງໃດກະແຕກໃສ່. ມື້ໜຶ່ງຍາຍເບັນ ນ້ອງເຫັນວ່າຜູ້ໜຶ່ງ ສອງຜົວເມຍຂັບລົດໄປນຳທາງຢູ່ສະຫວັນນະເຂດ ສາຍໄຟຟ້າແລ່ນລົງ ຂ້ຽວຖອຍຫຼັງກັບຄືນ ເກືອບຕາຍວ່າຊັ້ນ ເກືອບຕາຍ. ຖ້າຂັບລົດໄວຫັ້ນລະແມ່ນແລ່ນໄປຫາໄຟຟ້າຫັ້ນ ຊັອດຕາຍຊ້ຳ. ອັນນີ້ວ່າຢາກໃຫ້ຄົນລາວໄປທ່ຽວ ຢາກໃຫ້ປະເທດນອກຫັ້ນໄປທ່ຽວ. ພີ່ນ້ອງ ໃຜຊິຢາກຈະໄປສ່ຽງຕາຍ? ຢູ່ປະເທດອັນນັ້ນ ປະຊາທິປະໄຕທີ່ຈະເລີນຮຸ່ງເຮືອງສີວິໄລແລ້ວນະ ບໍ່ມີໃຜຢາກຊິໄປສ່ຽງຕາຍນັ້ນ. ຊີວິດມີຄຸນຄ່າມະຫາສານ, ຊື້ປະກັນໄພໄວ້ກໍສູງແທ້ໆ ຫາກບໍ່ໄດ້ຈັກຕາຍເທື່ອດອກ. ຍາຍເບັນ ນ້ອງຄິດວ່າຈັ່ງຊີ້ນະ, ຍາຍເບັນຊ່ອຍນ້ອງອະທິບາຍແດ່ອ້າຍ. ຂອບໃຈ. ອ້າຍຢາກຫົວນ້ອງວ່າປະເທດລາວຮຸ່ງເຮືອງເຫຼືອງເຫຼື້ອມ ນ້ຳໄຫຼໄຟສະຫວ່າງຫັ້ນນະ. ນ້ຳມັນບໍ່ໄຫຼລະ ຖ້ວມຮອດຫຼັງຄາ. ມີແຕ່ລະດູຝົນນັ້ນແຫຼະຍາຍເບັນ, ມີແຕ່ລະດູພັກລັດເປັ່ງນ້ຳເຂື່ອນເທົ່ານັ້ນໃດ໋. ມາເບິ່ງແມ້ ປະເທດລາວນ້ຳໄຫຼໄຟສະຫວ່າງ ມັນບໍ່ໄຫຼລະ ນ້ຳມັນຖ້ວມຮອດຫົວປະຊາຊົນ. ໂອ້ ພີ່ນ້ອງ ມັນກໍບໍ່ຖ້ວມຫົວພັກລັດເດ້ເນາະ ຈັກບາດ. ປຸກ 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 ທຸກເທົ່າໃດແຮ່ງຊ້ຳ. ຄົນລາວເນາະ ເຂົາເວົ້າ ເຂົາເປັນສົບເປັນປາກ ເຂົາກິນເຂົ້າໂຕໂສ້ຄວາມເພິ່ນ ເຂົາເປັນຫ່ວງປະຊາຊົນ ເຂົາເປັນຫ່ວງພັກລັດທຳມະດາ ເພາະເຂົາອອກມາປາກມາເວົ້າ ເຂົາບອກວ່າເຂື່ອນຫຼາຍເທົ່າໃດເຈົ້າແຮ່ງຊິທຸກເທົ່ານັ້ນ. ເຂື່ອນມີຫຼາຍເທົ່າໃດແຮ່ງຂ້າປະຊາຊົນຫຼາຍ ແຮ່ງຂ້າທຳມະຊາດຫັ້ນຫຼາຍ. ອັນນີ້ແມ່ນຄວາມຄົນນອກ ຄວາມລາວນອກ. ໂອ້ ເພິ່ນພາກັນວຶ່ນຂຶ້ນມາ. ຂີ້ສຽດບໍ່ເຈົ້ານະ? ປະເທດລາວມີເຂື່ອນຫຼາຍ ເຈົ້າຂີ້ສຽດແມ່ນບໍ່? ສະໄໝເກົ່າເຈົ້າບໍ່ມີດອກ ຮອດ 80 90 ເຂື່ອນດອກ ເພິ່ນວ່າ. ບໍ່ແມ່ນຍໍແມ່ນຍັນ ພີ່ນ້ອງ. ຢາກໃຫ້ລັດຖະບານລາວ ແລະ ປະຊາຊົນລາວເຮັດວຽກນຳກັນ ເພາະຄົນຈີນ ບໍລິສັດຈີນ ເອົາບໍລິສັດຂອງລາວນີ້ຂຶ້ນສານເທື່ອນີ້. ຂ້າພະເຈົ້າຫວັງວ່າມັນເປັນບົດຮຽນແກ່ໝົດທຸກຄົນ. ບໍ່ແມ່ນແຕ່ພັກລັດໃດ໋ ປະຊາຊົນຄວນຮູ້ໃດ໋. ແຕ່ກ່ອນພວກເຈົ້າມາປ້ອຍດ່າພວກຂ້ອຍ ພວກຂ້ອຍກໍບໍ່ຄຽດດອກ ເພາະພວກເຈົ້າວ່າພວກຂ້ອຍນີ້ໃສ່ຮ້າຍປ້າຍສີ. ທີ່ຈິງຫັ້ນ ລັດຖະບານເຂົາຂາຍຊາດ ເຂົາເຫັນເງິນໜ້າດຳ ເຂົາເຫັນຄຳໜ້າເສົ້າ. ຄົນຈີນຄົນຫວຽດມາຊື້ນັ້ນຊື້ນີ້ ເຮັດນັ້ນເຮັດນີ້ ເຂົາເງິນເຂົາຊອງຂາວເຂົາ. ບັດນີ້ສິ່ງທີ່ເຂົາສ້າງມາຫັ້ນ ມັນເນົ່າ ມັນເປື່ອຍ ມັນໂປໂລອອກ ມັນຂາຍໜ້າລັດຖະບານ ວ່າຊັ້ນຊະ. ລັດຖະບານບໍ່ເຄີຍມາປາກມາເວົ້າໃດ໋ ເຮົານີ້ມີບັນຫາເດີ ປະຊາຊົນເດີ. ດຽວນີ້ລັດຖະບານເຮົານີ້ບໍ່ມີເງິນຈ່າຍເຂົາໄດ້ຫຼາຍເດືອນແລ້ວນີ້ເດ້. ມື້ໃດບຸນີ້ເຂົາຊິຂຶ້ນສານ. ອັນນີ້ລັດຖະບານບໍ່ເຄີຍມາບອກປະຊາຊົນ. ບັດນີ້ຜີຂາຍໜ້າ ຄົນລາວເວົ້າ. ຄວາມຈິງມັນບໍ່ໜີຈາກຄວາມຈິງ. ເຂົາແກ່ຄໍລັດຖະບານໄປຂຶ້ນສານ ຕິດໜີ້ເຂົາບໍ່ໃຊ້. ສ່ວນໜ້ອຍເດ້ພີ່ນ້ອງເດ້. ໜີ້ອັນນີ້ມັນຂອງທຳມະດາເດ້ນີ້ ຍັງມີໜີ້ຫຼາຍອັນອີກ. ຕົວຢ່າງໜີ້ລົດໄຟນີ້ອີກນີ້. ຖ້າໄປອີກ 5 ປີ 6 ປີອີກເບິ່ງສາກ່ອນ. ຄົນບຸລິນການເມືອງທັງຫຼາຍ ທັງລາວໃນລາວນອກ ຜູ້ວ່າເພິ່ນເກັ່ງ ເພິ່ນບຸລິນການເມືອງ ຢ້ານລັດຖະບານເສຍໃຈຫັ້ນນະ. ພວກເຈົ້າເຂົ້າໃຈລະບໍບັດນີ້? ຜູ້ທີ່ເຂົາຫຼິ້ນການເມືອງ ເຂົາຮູ້ ເຂົາເຂົ້າໃຈວ່າລັດຖະບານນີ້ຂາຍຊາດ, ລັດຖະບານນີ້ເປັນຂີ້ຂ້າມາໃຊ້ຊາດອື່ນ. ພວກເຮົາເຫັນຄົນຈີນມາມີສິດມີສຽງຢູ່ທົ່ວແຜ່ນດິນລາວປັດຈຸບັນ ຍ້ອນຫຍັງ? ຍ້ອນລັດຖະບານຕິດໜີ້ເຂົາ. ມື້ວານມື້ຊືນເຫັນບໍ່? ຍ່າງເຂົ້າໄປເຮືອນນ້າສາວໜຶ່ງ ນອນບໍ່ທັນໄດ້ຫຼັບ ເອົາລູກກິນນົມຢູ່ໃນເຮືອນ. ຄົນຈີນເຂົ້າມາໃນເຮືອນລະ ເຂົ້າມາຂວາງບ້ານລະ ຈັກຊິມາໝາຍຫຍັງ? ບໍ່ໄດ້ບອກ ບໍ່ໄດ້ເຕືອນ ບໍ່ມີໜັງສຽນ ບໍ່ມີໜັງສື. ເຂົາເຮັດຄືກັບວ່າປະເທດລາວນີ້ແມ່ນຂອງເຂົາ. ຍ້ອນຫຍັງ? ຍ້ອນລັດຖະບານພວກເຈົ້າ ຫຼືວ່າພວກເຈົ້າໝົດທຸກຄົນ 7 ລ້ານຄົນນັ້ນຕິດໜີ້ເຂົາ. ເຈົ້າປາກບໍ່ໄດ້. ພວກເຈົ້ານັ້ນລະປາກບໍ່ໄດ້ນະ. ຖ້າພວກເຈົ້າປາກຂຶ້ນ ເຂົາບີບຄໍລັດຖະບານໂລດ, ເອົາເງິນມາໃສ່ກູ, ມຶງຕິດໜີ້ກູ. ລັດຖະບານກໍເລີຍກົ້ມຫົວ. ພັກລັດພວກທ່ານບໍ່ຕ້ອງເສຍໃຈ, ຂ້າພະເຈົ້າເວົ້າຄວາມຖືກຕ້ອງ. ເຮັດທາງຜິດແລະພະຍາຍາມແກ້ໄຂ. ຢ່າສູ່ໄປອ່ານມັນ ອ່ານປຶ້ມມາກເລນິນຜີບ້າຫັ້ນນະ, ຄອມມິວນິດຫັ້ນນະ. ເດີນຕາມພັກ ເດີນຕາມລັດ, ທ່ານເລນິນນີ້ບອກນັ້ນບອກນີ້, ປະຊຸມໃຫຍ່ຫຼວງຢູ່ປີນັ້ນປີນີ້ ຢູ່ປະເທດນັ້ນປະເທດນີ້ຫັ້ນນະ, ມັນບໍ່ຊ່ອຍພວກເຈົ້າດອກ. ໂຮຈິມິນລີ້ຢູ່ຖ້ຳນັ້ນຖ້ຳນີ້ ແລ້ວກໍຕໍ່ສູ້ກູ້ຊາດຫັ້ນນະ, ອັນນີ້ກໍບໍ່ຊ່ອຍພວກເຈົ້າ, ເພາະອັນນັ້ນມັນເປັນປະຫວັດສາດໄປແລ້ວ. ສິ່ງທີ່ດີສຳລັບປະຊາຊົນປັດຈຸບັນ ເພາະພວກເຈົ້າມີບັນຫາ. ລັດຖະບານບໍ່ໄດ້ມີບັນຫາເດີ້. ປະຊາຊົນໄລ່ເຂົາໜີ, ເຂົາແຕ່ງເຄື່ອງຂຶ້ນຍົນແລ້ວເຂົາໜີໂລດ. ຜູ້ມີບັນຫາລະແມ່ນພວກເຈົ້າ. ຍ້ອນຫຍັງ? ຍ້ອນພວກເຈົ້າມີລັດຖະບານຜະເດັດການ. ຍ້ອນພວກເຈົ້າເປັນຄົນທີ່ບໍ່ມັກຕໍ່ສູ້. ຍ້ອນພວກເຈົ້າບໍ່ຮັກພວກເຈົ້າເອງ. ພວກເຈົ້າເຫັນປະເທດອື່ນເດີນຂະບວນໃສ່ລັດຖະບານເຂົາ, ພວກເຈົ້າຫົວຂວັນວ່າປະເທດນີ້ເປັນຜີບ້າ, ເດີນຂະບວນໃສ່ລັດຖະບານເຈົ້າຂອງ. ອັນນີ້ແມ່ນຄວາມຄິດຂອງຄອມມິວນິດ, ເຂົາສ່ຽມສອນໃຫ້ພວກເຈົ້າຢູ່ພາຍໃນປະເທດໝົດທຸກຄົນ. ເວລາພັກລັດເວົ້າແລ້ວບໍ່ໃຫ້ມາຖຽງ, ບໍ່ໃຫ້ໄປເດີນຂະບວນ, ບໍ່ໃຫ້ປາກ, ບໍ່ໃຫ້ເວົ້າ. ແລະພວກເຈົ້າວ່າພວກເຮົາເສລີປະຊາທິປະໄຕນີ້ເປັນຄົນໂງ່. ແລ້ວກໍຫົວຂວັນເຂົາວ່າເຂົາໄປເດີນຂະບວນ. ແຕ່ຈຳພວກປະເທດໄປເດີນຂະບວນ ປະເທດເຂົາຈະເລີນຫັ້ນນະ. ທຽບຊີວິດເຂົາ ແລະ ຊີວິດພວກເຈົ້າຢູ່ໃນປະເທດດູ. ເປັນຫຍັງເຂົາຈຶ່ງພາກັນເດີນຂະບວນຢູ່ປະເທດຈະເລີນ, ປະເທດປະຊາທິປະໄຕ? ເພາະວ່າລັດຖະບານເຮັດແນວໃດແນວໜຶ່ງທີ່ປະຊາຊົນບໍ່ມັກ. ເພາະປະຊາຊົນນີ້ເຂົາຫຼິ້ນການເມືອງ, ເຂົາຮູ້ ເຈົ້າເມືອງຊິເຮັດຫຍັງ, ເຈົ້າແຂວງຊິເຮັດຫຍັງ, ນາຍົກຊິເຮັດຫຍັງ, ປະທານປະເທດຊິເຮັດຫຍັງ, ເຮັດແນວປະຊາຊົນບໍ່ມັກ, ເຂົາພາກັນລຸກຂຶ້ນ. ພວກເຈົ້າ ໝາຍເຖິງປະຊາຊົນໝົດທຸກຄົນ, ຕຳຫຼວດ, ທະຫານ, ແມ່ຄ້າ, ຊາວຂາຍ, ທ່ານໝໍ, ໝົດທຸກຄົນ ຕ້ອງຮຽນຮູ້ການເມືອງ. ເຮັດຈັ່ງໃດຈຶ່ງຊິຫຼິ້ນການເມືອງ ທ່ານເບັນ? ເພາະວ່າຂ້ອຍກໍໄປສອນໜັງສື ຫຼືວ່າຂ້ອຍກໍເປັນດັອກເຕີ, ຂ້ອຍກໍໄປປົວຄົນ. ເຮັດຈັ່ງໃດຂ້ອຍຊິຮູ້? ພວກເຈົ້າຕ້ອງສັງເກດ. ຢູ່ຊື່ໆ ລັດຖະບານບໍ່ໄດ້ປະກາດ, ເຫັນບໍລິສັດຈີນເຂົ້າມາຂຸດບໍ່ແຮ່ແຍ່ບໍ່ຄຳ, ໂດຍສະເພາະປັດຈຸບັນຢູ່ອຸດົມໄຊຫຼາຍ. ແລ້ວພວກເຈົ້າໄປຊໍ່ໄປຖາມ, ແມ່ນຜູ້ໃດ, ແມ່ນໃຜມາຂຸດນີ້? ຄົນຈີນມາຂຸດບໍ່ຄຳ. ຄັນຄົນຈີນຂຸດບໍ່ຄຳລະ ແມ່ນຜູ້ໃດອະນຸຍາດໃຫ້ເຂົາ? ລັດຖະບານຂອງພວກເຈົ້າ. ຄັນລັດຖະບານອະນຸຍາດແນວນີ້ ເປັນຫຍັງລັດຖະບານບໍ່ບອກປະຊາຊົນ, ບໍ່ຖາມປະຊາຊົນແດ່? ປະຊາຊົນໝົດທົ່ວປະເທດນັ້ນ. ຖ້າພວກເຈົ້າຖາມແບບຂ້າພະເຈົ້າເວົ້າເມື່ອກີ້ນີ້, ພວກເຈົ້າເປັນຄົນສະຫຼາດ ແລະ ພວກເຈົ້າຮູ້ການເມືອງ, ພວກເຈົ້າຮູ້ວ່າລັດຖະບານພວກເຈົ້ານັ້ນຂາຍບໍ່ເງິນບໍ່ຄຳນັ້ນໃຫ້ບໍລິສັດຈີນ. ໂດຍບໍ່ໄດ້ບອກໄດ້ເຕືອນປະຊາຊົນ, ເພາະລັດຖະບານພວກເຈົ້າເປັນລັດຖະບານຜະເດັດການ. ພວກເຂົາຖືວ່າດິນດອນຕອນຫຍ້າຢູ່ໃນປະເທດລາວ, ບໍ່ວ່າຕົ້ນໄມ້, ບໍ່ວ່າແມ່ນ້ຳລຳທານ, ບໍ່ວ່າບໍ່ໂລຫະຕ່າງໆ ແມ່ນຂອງລັດຖະບານ. ເຂົາຢາກຂາຍຍາມໃດເຂົາຂາຍ, ເຂົາຢາກຊື້ຍາມໃດເຂົາຊື້, ເຂົາຢາກໄລ່ເຈົ້າອອກຈາກດິນດອນຕອນຫຍ້າຂອງເຈົ້າ, ເພາະດິນດອນຂອງພວກເຈົ້າມີບໍ່ເງິນບໍ່ຄຳ, ເຈົ້າກໍໄດ້ໜີ, ເພາະເຈົ້າບໍ່ຫຼິ້ນການເມືອງ. ເຈົ້າຜູ້ໃດ? ເຈົ້າປະຊາຊົນ. ຖ້າພວກເຈົ້າໝົດທຸກຄົນ ແຕ່ເໜືອຮອດໃຕ້ ແຕ່ເມືອງຫຼວງຮອດຊົນນະບົດ ພ້ອມໃຈກັນຫຼິ້ນການເມືອງ, ເວລາເຫັນເຈົ້າເມືອງເຈົ້າແຂວງ ຫຼືວ່າລັດຖະບານອະນຸຍາດໃຫ້ຄົນຕ່າງຊາດເຂົ້າມາຍຶດດິນຍຶດດອນຂອງປະຊາຊົນ, ພວກເຈົ້າໝົດປະເທດເດີນຂະບວນຂຶ້ນ ຈູດເຮືອນຈູດຊານເຜົາກັນຂຶ້ນເບິດຫັ້ນ. ເຈົ້າໄປຍຶດເຮືອນເພິ່ນເຮັດຫຍັງ? ອັນນັ້ນແມ່ນປະຊາຊົນຮູ້ຈັກການເມືອງ, ເພາະປະຊາຊົນຮູ້ຈັກຊ່ວຍເຫຼືອຊີວິດການເປັນຢູ່ຂອງປະຊາຊົນ, ເພາະປະຊາຊົນປະເທດນັ້ນ ເຂົາຈະບໍ່ປ່ອຍໃຫ້ລັດຖະບານກົດຂີ່ຂົ່ມເຫງປະຊາຊົນ, ບໍ່ວ່າບ້ານໃດ, ບໍ່ວ່າເມືອງໃດ. ເຂົາເຂົ້າໃຈການເມືອງ ແລະ ເຂົາຮູ້ວ່າລັດຖະບານນີ້ຕ້ອງຮັບໃຊ້ປະຊາຊົນ. ອັນນັ້ນແມ່ນປະຊາຊົນທີ່ຫຼິ້ນການເມືອງ ຫຼືວ່າປະເທດປະຊາທິປະໄຕເຂົາ. ປະເທດປະຊາທິປະໄຕ ປະຊາຊົນເຂົາຫຼິ້ນການເມືອງ, ເຂົາເລືອກເອົາຜູ້ນຳເຂົາ. ເວລາເຈົ້າເປັນປະທານປະເທດ ຫຼືວ່ານາຍົກ ຫຼືວ່າເຈົ້າເມືອງ ຫຼືວ່າເຈົ້າແຂວງ, ເຂົາເລືອກເອົາເຈົ້າປຶບ, ເຈົ້າສາບານໂຕວ່າຂ້ອຍຈະເປັນຄົນຊື່ສັດສຸດຈະລິດ, ວ່າຂ້ອຍຈະບໍ່ໂກງບ້ານໂກງເມືອງ, ວ່າຂ້ອຍຈະບໍ່ກົດຂີ່ຂົ່ມເຫງລູກຫຼານ, ວ່າຂ້ອຍຈະບໍ່ເອົາປຽບເອົາລັດປະຊາຊົນ, ວ່າຂ້ອຍຈະບໍ່ຫຼິ້ນເສັ້ນຫຼິ້ນສາຍ, ວ່າຂ້ອຍຈະເປັນຂີ້ຂ້າມ້າໃຊ້ປະຊາຊົນ. ເຂົາປະຕິຍານຕົນໂຕ. ອັນນັ້ນແມ່ນການເມືອງຂອງປະຊາຊົນ, ເພາະປະຊາຊົນເຂົ້າໃຈ. ຂ້ອຍເລືອກເອົາເຈົ້າມາ, ເຈົ້າຕ້ອງມາໃຊ້ພວກຂ້ອຍ. ຖ້າເຈົ້າບໍ່ຢາກໃຊ້ພວກຂ້ອຍ, ເຈົ້າບໍ່ຕ້ອງມາສະໝັກເປັນເຈົ້າເມືອງ, ເຈົ້າບໍ່ຕ້ອງມາສະໝັກເປັນເຈົ້າແຂວງ, ເຈົ້າບໍ່ຕ້ອງມາສະໝັກເປັນທ່ານຜູ້ນຳ. ກົງກັນຂ້າມ, ປະຊາຊົນຢູ່ພາຍໃນປະເທດລາວພາກັນກົ້ມຫົວ. ບາງບ້ານແຖວບ້ານນອກຄອກຄະເມ, ແມ່ນຜູ້ໃດເປັນນາຍົກເຈົ້າ ຊື່ຫຍັງ? ຂ້ອຍບໍ່ຮູ້. ປະທານປະເທດເດ? ຂ້ອຍບໍ່ຮູ້. ເຈົ້າແຂວງເຈົ້າເດ? ບໍ່ຮູ້. ເຈົ້າຢູ່ແຂວງໃດປັດຈຸບັນ? ກໍບໍ່ຮູ້. ຄວາມຈິງພີ່ນ້ອງ, ຍ້ອນຫຍັງ? ຍ້ອນຂາດການສຶກສາ ແລະ ຍ້ອນຂາດປະຊາຊົນບໍ່ຫຼິ້ນການເມືອງກັບລັດຖະບານ. ຖ້າປະຊາຊົນຫຼິ້ນການເມືອງກັບລັດຖະບານ, ເພິ່ນເຂົ້າໃຈວ່າບ້ານນັ້ນບ້ານນີ້ຄວນມີໂຮງຮຽນ, ໄລ່ເຈົ້າເມືອງໄປປຸກ, ໄລ່ເຈົ້າແຂວງໄປປຸກ, ໄລ່ລັດຖະບານໄປປຸກ. ຖະໜົນຫົນທາງເປັນບວກເປັນຂຸມ, ໄລ່ກະຊວງໂຍທາໄປປຸກ, ເອີ້ນເຈົ້າແຂວງມາເບິ່ງ. ອັນນັ້ນແມ່ນປະຊາຊົນຫຼິ້ນການເມືອງ. ກັບຄືນໄປເລື່ອງເຂື່ອນ, ຍ້ອນປະຊາຊົນລາວໝົດທຸກຄົນພາຍໃນປະເທດ, ພວກເຈົ້າບໍ່ຮູ້ການເມືອງ ແລະ ພວກເຈົ້າບໍ່ຫຼິ້ນການເມືອງ ແລະ ພວກເຈົ້າບໍ່ຮັກພວກເຈົ້າ ແບບພວກປະຊາຊົນປະຊາທິປະໄຕປະເທດທີ່ເຂົາຈະເລີນ. ພວກເຮົາຮັກຊີວິດຂອງພວກເຮົາ. ເຈົ້າເມືອງ, ເຈົ້າແຂວງ, ໂດນັລ ທຣຳ, ຜູ້ໃດກໍຢ່າ, ຈະມາຍຶດດິນຍຶດດອນຂອງປະຊາຊົນ, ບໍ່ມີທາງ. ພວກເຮົາໝົດປະເທດນີ້ພາກັນຢືນຂຶ້ນເປັນອັນດຽວ, ສຽງດຽວ. ເບິ່ງບັດນີ້ນະ, ເບິ່ງປະເທດລາວ, ເຂື່ອນຫຼາຍກວ່າໝູ່. ທຸກກວ່າໝູ່, ນ້ຳຖ້ວມປີໜຶ່ງສອງເທື່ອສາມເທື່ອ. ຖ້ວມແລ້ວລັດຖະບານເຮັດຈັ່ງໃດ? ຫົວຂວັນ, ເພາະເພິ່ນໄດ້ເງິນຊ່ວຍເຫຼືອຈາກຕ່າງປະເທດ. ຝົນບໍ່ຕົກ, ນ້ຳບໍ່ຂຶ້ນ, ປ່ອຍເຂື່ອນອອກໃຫ້ມັນຖ້ວມ, ເພື່ອອາໄສມາຂໍທານນຳໝູ່ກິນ. ຍ້ອນຫຍັງ? ຍ້ອນປະຊາຊົນບໍ່ເຂົ້າໃຈການເມືອງ. ໂອ້ຍ ເອົາແຕ່ເພິ່ນເຮັດ, ເພິ່ນກໍເປັນຜູ້ແທນ, ເພິ່ນກໍເປັນເຈົ້າເມືອງ, ເພິ່ນກໍເປັນເຈົ້າແຂວງ, ເພິ່ນບອກນອນເຮົາກໍນອນ, ເພິ່ນບອກນັ່ງເຮົາກໍນັ່ງ, ເພິ່ນບອກໄປອອກແຮງງານເຮົາກໍອອກ, ເພິ່ນ ເຮົາເຫັນໜ້າເຈົ້າແຂວງອອກມາ ເຮົາກໍຕົບມືຊົມເຊີຍເພິ່ນ, ຊົ່ວກໍຢ່າມັນ ເພິ່ນເປັນເຈົ້າແຂວງ ເຮົາຕ້ອງຕົບມືຊົມເຊີຍເພິ່ນ. ອັນນີ້ແມ່ນແນວຄິດຂອງປະຊາຊົນຢູ່ພາຍໃນປະເທດ ລະວ່າຕົນເອງຮັກຊາດ. ຄັນຜູ້ໃດບໍ່ເຮັດແນວນັ້ນ ລະວ່າເປັນຄົນປະຕິການ ກຸ່ມຄົນບໍ່ດີ. ຄືພວກເຮົາມາສະເໜີ ຫຼືວ່າມາຕ້ອງຕິລັດຖະບານນີ້ ເຄືອນຢ່າພາກັນຂຸດຫຼາຍເລີຍເດີ ບໍ່ດີໃດ໋ທ່ານເອີຍ ທ່ານນາຍົກເອີຍ ທ່ານປະທານປະເທດເອີຍ ເບິ່ງດູ ມັນຫຼາຍເຂື່ອນໂພດແລ້ວ ແມ່ນ້ຳລຳທານປະຊາຊົນກັບປາກິນກັບບໍ່ມີແລ້ວ ພໍເຊົາລະບໍ່? ໂອ້ ສູນີ້ຄົນຈອງຫອງປະຕິການ ບ້ານກໍບໍ່ມີ ເຮືອນກໍບໍ່ມີ ກັບມາບໍ່ໄດ້ດອກປະເທດລາວຫັ້ນນະ. ທີ່ຈິງ ສິ່ງທີ່ພວກເຮົາເວົ້າ 9 ປີ 10 ປີ 11 ປີ ມັນອອກມາໝົດທຸກແນວ. ພວກເຮົາບໍ່ໄດ້ລັງແກ ພວກເຮົາບໍ່ໄດ້ຊັງ ພວກເຮົາບໍ່ໄດ້ດູໝິ່ນປະໝາດ ພວກເຮົາມີຄວາມເປັນຫ່ວງ. ພວກເຮົາເຫັນອະນາຄົດວ່າມື້ໃດມື້ໜຶ່ງນ້ຳຈະຖ້ວມ, ມື້ໃດມື້ໜຶ່ງເຂື່ອນຈະແຕກ, ມື້ໃດມື້ໜຶ່ງລັດຖະບານຈະຍຶດ ຈະເອົາປະເທດນີ້ໃຫ້ປະເທດຈີນ ແລະ ຫວຽດນາມ ເພາະວ່າລັດຖະບານນີ້ຢືມເງິນເຂົາມາຫຼາຍໂພດ. ອອກມາເດ້ ຈີນເອົາລັດຖະບານລາວໄປຂຶ້ນສານຢູ່ສິງກະໂປ ຕິດເງິນເຂົາ ບໍ່ໃຊ່ຂີ້ດອກຊື່ໆໃດ໋ ບໍ່ແມ່ນຕິດເງິນໂກດເງິນພັນໃດ໋ພີ່ນ້ອງໃດ໋. ອັນນີ້ເຂົາບໍ່ໃຊ່ຂີ້ດອກມາຫຼາຍເດືອນແລ້ວນີ້ ມັນຈັ່ງໂກກັນຂຶ້ນຮອດ 555 ລ້ານໂດລານີ້ນະ. ມັນອອກສິ່ງທີ່ພວກເຮົາເຕືອນ ສິ່ງທີ່ພວກເຮົາອອກມາປາກມາເວົ້າ ມັນແມ່ນໝົດທຸກແນວ. ສະແດງວ່າພວກຄົນລາວນອກນີ້ ແບບພວກເຮົານີ້ ຢາກເປັນກຳແພງໃຫ້ພວກເຈົ້າ, ບໍ່ຢາກໃຫ້ພວກເຈົ້າທຸກ, ບໍ່ຢາກໃຫ້ພວກເຈົ້າຍາກ. ຍ້ອນພວກເຮົາ ແນວຄິດຂອງພວກເຮົາອອກມາຢູ່ຕ່າງປະເທດແລ້ວ ແນວຄິດກວ້າງ, ເຮົາເຫັນດີ. ສົມມຸດວ່າມະນຸດຂອງພວກເຮົາເປັນໂຕປາ ພີ່ນ້ອງ, ປະເທດລາວມັນບວກນ້ອຍໆ ຄອນກັນຢູ່ດຽວນີ້, ຈັກປາເຂັງ ຈັກປາຄໍ່ ຈັກປາຊິວ ຈັກປາກະເດີດ ຂັງກັນຢູ່ຫັ້ນ, ໄປໃສກໍໄປບໍ່ໄດ້. ພວກເຮົາເປັນປາ, ພວກເຮົາຢູ່ນ້ຳທະເລກວ້າງ, ຢາກໄປໃສກໍໄປ, ອັນໃດເຮົາກໍເຫັນ. ເຫັນແນວນັ້ນ ແລ້ວພວກເຮົາເປັນຫ່ວງ ຄິດຮອດ, ຢ້ານພີ່ຢ້ານນ້ອງ, ຢ້ານລັດຖະບານຫັ້ນຕົກທຸກໄດ້ຍາກ, ຢ້ານໄປຖືກແຮ້ວຖືກຂອງຈີນ. ມັນແມ່ນບໍ່ພີ່ນ້ອງ? ແລ້ວຊິເຮັດຈັ່ງໃດອີກ? ເອົ້າ ຄັນຍັງຊິມີຜູ້ມາຖຽງເລື່ອງເຂື່ອນນີ້ ເຈົ້າຕັ້ງເຂື່ອນຂຶ້ນມາ, ໜຶ່ງ ເຈົ້າບໍ່ໄດ້ຖາມປະຊາຊົນ, ເຈົ້າໄລ່ເຂົາອອກ. ຫຼັງຈາກໄລ່ເຂົາອອກແລ້ວ ປະຊາຊົນມີຄວາມທຸກຍາກ. ເຈົ້າເຮັດເຂື່ອນ, ເຈົ້າເອົາຄົນຕ່າງຊາດມາເຮັດເຂື່ອນ, ມາທຳລາຍທຳມະຊາດຂອງປະເທດເຈົ້າເອງ. ຕົ້ນໄມ້ກໍໝົດ, ສັດສາວາສິ່ງກໍໝົດ, ນ້ຳກໍເປັນນ້ຳເປື້ອນນ້ຳເປິ, ປາກໍຕາຍ, ກິນບໍ່ໄດ້, ອາບບໍ່ໄດ້. ຕັດຕີນຕັດມືຂອງປະຊາຊົນ ເພາະພວກເຈົ້າຕັດໄມ້ທຳລາຍປ່າ. ປະຊາຊົນຢູ່ບ້ານນອກຄອກຄະເມສະໄໝແຕ່ເກົ່າ ເຂົາກິນນຳທຳມະຊາດ, ໃນນ້ຳມີປາ, ໃນນາມີເຂົ້າ, ບໍ່ໄດ້ທຸກ, ບໍ່ໄດ້ຍາກ, ບໍ່ໄດ້ອຶດ, ບໍ່ໄດ້ຢາກ, ບໍ່ໄດ້ຕິດໜີ້ຕິດສິນຜູ້ໃດ. ປັດຈຸບັນມັນໝົດໄປແລ້ວ, ຂອງກິນໄປຫາທຳມະຊາດກໍອຶດແລ້ວ. ອັນນັ້ນກໍແມ່ນດິນສະຫງວນ, ອັນນີ້ກໍແມ່ນດິນຈີນ, ອັນນັ້ນກໍແມ່ນດິນເຈົ້າແຂວງ, ປະຊາຊົນໄປບໍ່ໄດ້. ຕາຍລູກດຽວ, ຄັນບໍ່ຕາຍກໍຕິນຕູນຢູ່ນີ້ໄປເປັນຂີ້ຂ້າມາໃຊ້ຊາດອື່ນ. ອັນນັ້ນແມ່ນວິທີອອກຂອງປະຊາຊົນປັດຈຸບັນ. ຍ້ອນຫຍັງ? ຍ້ອນລັດຖະບານເອງທຳລາຍປະເທດຊາດຂອງຕົນເອງ. ທຸກສິ່ງທຸກຢ່າງຝັນ. ຄັນວ່າສ້າງເຂື່ອນ ກໍວ່າປະຊາຊົນນີ້ຊິມີລາຍໄດ້, ບໍ່ໄດ້ເຮັດວຽກເຮັດການ. ອັນນີ້ຄວາມຈິງເດີພີ່ນ້ອງເດີ, ຂ້າພະເຈົ້າບໍ່ໄດ້ປະໝາດຢາດທ່ານເດ້, ເອົາຄວາມລັດຖະບານມາເວົ້າ. ປະຊາຊົນບໍ່ໄດ້ເຮັດວຽກດອກ. ເງິນຂາຍໄຟຟ້າເຮົາກໍເຫຼືອແຫຼະລະ. ສະໄໝນັ້ນເຮົາມີ 4 ລ້ານ 5 ລ້ານຄົນ ແຕ່ລະເດືອນເຮົາເອົາເງິນໃຫ້ເຂົາ ເພາະໄຟຟ້ານີ້ເຮົາຊິຂາຍໃຫ້ 10 ປະເທດເອເຊຍພວກເຮົາ ເຂົາຊິມາຊື້ໝົດທຸກຄົນ. ມັນເປັນໄປໄດ້ບໍ່ພີ່ນ້ອງ? ມັນບໍ່ໄດ້. ຊ້ຳບໍ່ໜຳ ຕິດໜີ້ໝູ່ເປັນໂກດເປັນລ້ານ. ອັນໃດກໍລົງ, ເສດຖະກິດກໍລົງ, ການສຶກສາກໍລົງ, ວັດທະນະທຳກໍແຮ່ງເສຍ. ບໍ່ເວົ້າມາຊະນາຍໝູ່. ຕິດໜີ້ພ້ອມ, ຕິດໜີ້ຍັງບໍ່ແລ້ວ ເຂົາແກ່ຄໍໄປຂຶ້ນສານ. ດັງແລ້ວປະເທດລາວບັດນີ້, ໂດ່ງດັງທົ່ວໂລກ. ພວກເຮົາຢູ່ອາເມລິກາຈົນວ່າອອກໜັງສືພິມ, ເປີດຂ່າວກໍໄດ້ເຫັນ. ໂອ້ ດັງ, ດັງແນວບໍ່ດີ. ເປັນຫຍັງບໍ່ດັງແນວດີແດ່? ໂອ້ ລັດຖະບານປະເທດລາວເຄີຍເປັນຜະເດັດການ, ດຽວນີ້ເພິ່ນປ່ຽນເດີ ປະຊາຊົນທົ່ວໂລກເດີ. ດຽວນີ້ຫັ້ນເພິ່ນຫັ້ນໃຫ້ປະຊາຊົນມີສິດມີສຽງ, ປະຊາຊົນຜູ້ໃດເຂົາກໍໄດ້ເລືອກເອົາ, ບໍ່ໄດ້ຈັບປະຊາຊົນໃດ. ປະຊາຊົນມີສິດມີສຽງ, ຕ້ອງຕິລັດຖະບານກໍບໍ່ເປັນຫຍັງ. ເບິ່ງແມ້ ເຂົາມີວຽກມີການ, ລັດຖະບານມາວິ່ງເຕັ້ນຫາປະເທດຍີ່ປຸ່ນ ເກົາຫຼີໃຕ້ພີ້ ເອົາໂຮງຈັກໂຮງງານເຂົ້າໄປໃຫ້ປະຊາຊົນລາວເຮັດ. ຂ່າວດີໆນັ້ນເປັນຫຍັງບໍ່ເຮັດແດ່? ຂ່າວດີຂອງລັດຖະບານລາວຫວາ? ຍີ່ປຸ່ນມາຊ່ອຍ ເທົ່າຫັ້ນລ້ານ ເທົ່ານີ້ລ້ານ. ໂອ້ ຂ່າວດີ ຂ່າວດີເດີພີ່ນ້ອງເດີ. ເຮົາໄປຂໍທານມາ, ດຽວນີ້ຍີ່ປຸ່ນກໍມາຊ່ອຍ, ປະເທດນັ້ນປະເທດນີ້ກໍມາຊ່ອຍ, ຂ່າວດີ. ຖ້າຄົນລາວມີຫົວຄິດປັນຍານະ, ອັນນີ້ແມ່ນຂ່າວໂສກ, ຂ່າວເສົ້າ, ຂ່າວຊົ່ວ, ຂ່າວຜູ້ນຳລົ້ມເຫຼວ. ບໍ່ເງິນບໍ່ຄຳເຕັມປະເທດ, ຕົ້ນໄມ້ເຕັມປະເທດ, ແມ່ນ້ຳລຳທານເຕັມປະເທດ, ແຕ່ໄປຕິດໜີ້ໝູ່ ແລ້ວໄປຂໍທານໝູ່, ເຂົາເອົາເຂົ້າເອົານ້ຳມາຢອດໃຫ້ກິນ ວ່າຕົນເອງສະຫຼາດ, ປະຊາຊົນເພິ່ນວ່າຊົມເຊີຍ. ພີ່ນ້ອງປະຊາຊົນ, ຖ້າປະເທດໃດຫັ້ນນະ ໄປຂໍທານໝູ່ກິນຫັ້ນນະ, ປະຊາຊົນຄວນຮູ້ວ່າລັດຖະບານນີ້ນຳພາຊາດບໍ່ໄດ້. ຄັນເພິ່ນນຳພາຊາດໄດ້ຫັ້ນນະ ບໍ່ໄດ້ໄປຂໍທານໝູ່ກິນດອກ. ຕ້ອງເປັນປະເທດມີເອກະລາດ, ບໍ່ມີຈີນ, ບໍ່ມີຫວຽດ, ບໍ່ມີໄທ, ບໍ່ມີອາເມລິກາ, ບໍ່ມີເຢຍລະມັນ, ບໍ່ມີຜູ້ໃດເຂົ້າໄປສັບສົນຢູ່ໃນປະເທດລາວ ແບບຈີນ ແລະ ຫວຽດນາມກຸມຢູ່ປະເທດລາວປັດຈຸບັນ. ໄປທາງຊ້າຍກໍຕຳຈີນ, ໄປທາງຂວາກໍຕຳຫວຽດ. ຄົນລາວໄດ້ໝູ່ຄືຕົວກົບນີ້, ຢ້ານເຂົາຂ້າ, ຢ້ານເຂົາຕີ. ສະແດງວ່າພວກເຈົ້າບໍ່ໄດ້ມີເອກະລາດ. ມັນກະຖືກເລີຍເດ້. ລັດຖະບານຕິດໜີ້ເຂົາໝົດ, ເຈົ້າຊິມີເອກະລາດຫຍັງ? ເຈົ້າໄປໃສເຈົ້າກໍເຫັນຄົນຈີນມາໝາຍຂີ້ດິນຂີ້ດອນ, ຢາກໄດ້ຕົ້ນໄມ້ຕົ້ນໃດກໍໄປເອົາ. ຄົນລາວໄປຖາມກໍບໍ່ໄດ້ພາສາລາວໝົດ, ໄດ້ປ່ອຍໄປຊື່ໆ. ຖາວອນ, ອ້າຍຄິດວ່າ ຫວັງວ່າລັດຖະບານ ແລະ ປະຊາຊົນຄວນເຂົ້າໃຈ ສິ່ງທີ່ພວກເຮົາມາປາກມາເວົ້າປັດຈຸບັນ ບໍ່ໄດ້ໃສ່ຮ້າຍປ້າຍສີ, ບໍ່ໄດ້ເອົາປະເທດລາວມາຂາຍໜ້າຂາຍຕາ, ແຕ່ພວກເຮົາຈຳເປັນຢາກໃຫ້ລັດຖະບານ ແລະ ປະຊາຊົນລາວຢູ່ພາຍໃນປະເທດເຂົ້າໃຈ, ເພາະພວກເຈົ້າກຳລັງມີບັນຫາ. ປະເທດອື່ນຊິເອົາຂຶ້ນສານຫັ້ນນະ, ຂ້າພະເຈົ້າບໍ່ໄດ້ດີໃຈດອກ. ພວກເຈົ້າມີບັນຫາ. ບັນຫາຫຍັງ? ບັນຫາລັດຖະບານໄປກູ້ໄປຢືມເງິນເຂົາ ແລ້ວຍັດໃສ່ຖົງຕົນເອງ ແລະ ເຮັດໃຫ້ປະຊາຊົນນີ້ມີບັນຫາ. ພະຍາຍາມແກ້ໄຂ. ເຫັນພວກເຮົາລາວນອກອອກມາປາກມາເວົ້າ, ພະຍາຍາມຢ່າມີອະຄະຕິ. ພວກເຮົາພໍຢູ່, ພວກເຮົາພໍກິນ, ພວກເຮົາຢາກໄປປະເທດລາວເປັນປະເທດຕົນເອງຫັ້ນບໍ່ມີທາງດອກ. ຂ້າພະເຈົ້າມີປະເທດແລ້ວ. ເຊື້ອຊາດລາວ, ສັນຊາດອາເມລິກາ, ປະເທດມະຫາອຳນາດ. ແລ້ວຊິໃຫ້ພວກຂ້າພະເຈົ້ານີ້ເຂົ້າໄປເບິ່ງໜ້າຄົນແກ້ວຢູ່ປະເທດລາວຫັ້ນຫວາ? ບໍ່ຢາກໄດ້ເຫັນໜ້າດອກ. ຢາກເຂົ້າໄປເຫັນໜ້າຄົນຈີນເລາະກິນໝາຢູ່ປະເທດລາວຫັ້ນຫວາ? ບໍ່ຢາກເຫັນໜ້າດອກ. ອັນນີ້ຄວາມຈິງ. ແຕ່ຢາກຊ່ອຍຢາກເຫຼືອປະຊາຊົນຢູ່ພາຍໃນປະເທດ ພ້ອມດ້ວຍລັດຖະບານພ້ອມ. ສິ່ງທີ່ພວກເຮົາຊ່ວຍໄດ້ ລະແມ່ນໃຫ້ຄວາມຄິດ ໃຫ້ສະຕິປັນຍາເທົ່ານັ້ນ. ອັນຊິໃຫ້ພວກເຮົາເຂົ້າໄປປະເທດລາວ ແລະ ໄປເຄື່ອນໄຫວນະ ບໍ່ມີທາງເດີ. ປະເທດຄອມມິວນິດ ຂ້າພະເຈົ້າເຂົ້າໃຈໄດ໋. ພວກເຈົ້າ ໝາຍເຖິງລັດຖະບານ ແລະ ປະຊາຊົນລາວມີບັນຫາ, ພວກເຈົ້າຕ້ອງໄດ້ແກ້ບັນຫາ. ບໍ່ຕ້ອງເອົາບັນຫາຊຸກເຊື່ອງໄວ້, ບໍ່ຕ້ອງເຮັດຊ້າງໂຕບັກໃຫຍ່ຕາຍ ແລ້ວເອົາໃບບົວປົກໄວ້ຫັ້ນນະ, ມັນເນົ່າ ມັນເໝັນ. ຊາວໂລກຮູ້. ສິ່ງທີ່ດີທີ່ສຸດ ລະຕ້ອງພະຍາຍາມແກ້ໄຂ. ລັດຖະບານກໍຕ້ອງຍອມຜິດ. ທີ່ຜ່ານມາທ່ານນັ້ນທ່ານນີ້ ພໍ່ເຮົາ ແມ່ເຮົາ ພໍ່ຕູ້ເຮົາ ເຮັດມາຜິດໝົດ. ແລ້ວກໍປ່ຽນລະບອບ. ລະບອບຄອມມິວນິດນີ້ຕົກປະເທດໃດທຸກປະເທດນັ້ນ. ຄັນວ່າບໍ່ເຊື່ອ ລະມາຖາມປະເທດກຸຍບາສ່ຽວພວກເຈົ້ານີ້ເດີ ອ້າຍໃຫຍ່ຊະສ່ຽວ. ມາເບິ່ງໂລດ ຄວາມທຸກຍາກນະ. ວ່າໄປເກົາຫຼີເໜືອຍັງວ່າຍາກ. ເບິ່ງລາວຫັ້ນ ເບິ່ງປະເທດພວກເຈົ້າຫັ້ນໂລດ. ໄປທຽບໃສ່ໄທ ໄປທຽບໃສ່ປະເທດປະຊາທິປະໄຕເຂົາ ຍີ່ປຸ່ນ, ເກົາຫຼີໃຕ້, ສິງກະໂປ, ອິນໂດເນເຊຍ, ມາເລເຊຍ ຢ່າງໃດເຂົາກໍດີກວ່າພວກເຈົ້າ. ຍ້ອນຫຍັງ? ເຂົາມີລະບອບປະຊາທິປະໄຕ. ອາດຍາໃດບໍ່ດີເຂົາແກ້ຂໍ້ລົງ. ເຂົາບໍ່ໃຫ້ມີນະໂຍບາຍທີ່ວ່າແກ່ລູກຂ້ອຍຂຶ້ນ, ແກ່ເມຍຂ້ອຍຂຶ້ນ, ແກ່ນ້ອງຂ້ອຍຂຶ້ນ, ແກ່ສ່ຽວຂ້ອຍຂຶ້ນ, ແກ່ກຸ່ມກອງສອງຊັ້ນຂ້ອຍຂຶ້ນ, ບໍ່ມີທາງດອກ. ລະບອບນີ້ຕົກປະເທດໃດທຸກປະເທດນັ້ນ. ດັ່ງນັ້ນ ຕື່ນຂຶ້ນລັດຖະບານ, ຕື່ນຂຶ້ນຄົນລາວ. ຖ້າພວກເຈົ້າຮັກຄົນລາວ, ຖ້າພວກເຈົ້າຮັກພວກເຈົ້າເອງ ປະຊາຊົນ, ພວກເຈົ້າຕ້ອງມີການປ່ຽນແປງ. ບໍ່ດັ່ງນັ້ນ ພວກເຈົ້າຈະກົ້ມຫົວໃຫ້ຈີນໃຫ້ຫວຽດ ແລະ ລູກຫຼານພວກເຈົ້າຈະໄປເປັນຂີ້ຂ້າມ້າໃຊ້ຊາດອື່ນ. ອົດສະຕາລີຍັງໂຊກດີ, ເກົາຫຼີໃຕ້ຍັງໂຊກດີ, ຍີ່ປຸ່ນຍັງໂຊກດີ, ໄທກໍຍັງໂຊກດີ. ດີກວ່າເປັນຂີ້ຂ້າມ້າໃຊ້ຈີນ ຫຼືວ່າຫວຽດນາມ ຢູ່ແຜ່ນດິນເຈົ້າຂອງ. ອັນນັ້ນເສຍໝົດທຸກແນວ. ແທນທີ່ເຂົາເຂົ້າມາເຮັດບິສເນັສຢູ່ໃນປະເທດຕົນເອງ, ເຂົານັ້ນເປັນຂີ້ຂ້າພວກເຈົ້ານະ, ເພາະພວກເຈົ້າເປັນເຈົ້າຂອງປະເທດ. ຄົນຈີນເຂົ້າມາ ຢາກເວົ້າຫຍັງລະເວົ້າ, ຢາກເຮັດຫຍັງລະເຮັດ ຢູ່ໃນປະເທດລາວ, ກໍສະແດງວ່າເຂົາເບິ່ງພວກເຈົ້າມັນກໍທໍ່ໂຕມົດນີ້, ເຂົາລະເປັນໂຕຊ້າງ. ແມ່ນບໍ່ພີ່ນ້ອງ? ອັນນີ້ລາວກັບລາວລົມກັນເດ້. ຂ້າພະເຈົ້າບໍ່ໄດ້ໃສ່ຮ້າຍປ້າຍສີ, ແຕ່ເອົາຄວາມຈິງມາປາກມາເວົ້າ ເພື່ອໃຫ້ຄົນລາວນັ້ນຕື່ນຂຶ້ນ, ຟື້ນຂຶ້ນ. ລະບອບເນົ່າເໝັນ, ລະບອບຄອມມິວນິດລ້າຫຼັງອັນນີ້ ມັນບໍ່ດີກໍປ່ຽນ, ບັນຫາຈົບ. ຖ້າລັດຖະບານບໍ່ປ່ຽນ ກໍສະແດງວ່າລັດຖະບານນີ້ເປັນພັກຜະເດັດການ, ເຫັນຂອງເພິ່ນມາເປັນຂອງໂຕ, ຢາກໃຫ້ລູກໂຕເປັນນາຍ, ຢາກໃຫ້ຫຼານໂຕເປັນນາຍ, ອັນໃດກໍຂອງກູ, ອັນໃດກໍຂອງກູ, ອັນໃດກໍຂອງກູ. ປະຊາຊົນຕ້ອງພາກັນປ່ຽນຈຳພວກນີ້ອອກຈາກປະເທດ, ເພາະປະເທດແມ່ນຂອງພວກເຈົ້າ 7 ລ້ານຄົນ, ມັນບໍ່ແມ່ນຂອງພັກຂອງລັດ, ແມ່ນຂອງໝົດທຸກຄົນ. ຈື່ໃນຫົວອົກແມ່ນພີ່ນ້ອງ, ຈື່ໃນສະໝອງ, ຈື່ໃນຫົວໃຈໄວ້. ປະເທດລາວແມ່ນຂອງພວກເຈົ້າໝົດທຸກຄົນ, ມັນບໍ່ແມ່ນຂອງທ່ານເຈົ້າແຂວງ, ມັນບໍ່ແມ່ນ. ທ່ານເຈົ້າແຂວງເພິ່ນກໍເປັນປະຊາຊົນຜູ້ໜຶ່ງຢູ່ພາຍໃນປະເທດ, ຕູ້ສີຕູ້ສາກໍເປັນປະຊາຊົນຜູ້ໜຶ່ງພາຍໃນປະເທດ. ດັ່ງນັ້ນ ເວລາລັດຖະບານບໍ່ມີນະໂຍບາຍຈະສ້າງສາພັດທະນາປະເທດຊາດບ້ານເມືອງແລ້ວ, ເຖິງເວລາ ປະເທດສີລັງກາ 2-3 ປີແລ້ວນີ້ເຫັນບໍ່? ຜູ້ນຳພໍ່ ແລ້ວກໍແມ່ນລູກ. ປະເທດຊີເຣຍຄືກັນ, ພໍ່ ແລ້ວກໍແມ່ນລູກ. ຜົນສຸດທ້າຍ ເວລາປະຊາຊົນຈັບມືຖືແຂນກັນທົ່ວປະເທດເປັນຈັ່ງໃດ? ຊີເຣຍກໍໄປຢູ່ນຳປູຕິນ, ຢູ່ບໍ່ໄດ້. ຍ້ອນຫຍັງ? ຍ້ອນປະຊາຊົນບໍ່ມີອຳນາດອັນໃດຈະຢູ່ເໜືອຫົວຂອງປະຊາຊົນ. ຖ້າປະຊາຊົນໝົດທຸກຄົນພາກັນເຂົ້າໃຈກັນ, ຈັບມືຖືແຂນກັນ ເປັນອັນໜຶ່ງອັນດຽວກັນ, ບໍ່ມີຜູ້ໃດຕໍ່ຕ້ານໄດ້. ປະເທດໃດກໍຢ່າ, ໂລກໃດກໍຢ່າ, ມັນຕ້ອງເປັນແນວນັ້ນ. ອັນນີ້ແມ່ນການແກ້ໄຂເດີພີ່ນ້ອງເດີ. ຖາວອນ ໃຫ້ນ້ອງຢາກເວົ້າກໍເວົ້າ, ບໍ່ເວົ້າແລ້ວອ້າຍຊິສະຫຼຸບເນາະ. ສະຫຼຸບເລີຍອ້າຍ, ຂອບໃຈ. ພີ່ນ້ອງ, ລາຍການມື້ນີ້ພວກເຮົາທີ່ຈິງກະບໍ່ຢາກມາເວົ້າມາຊົມດອກ ເພາະຢ້ານພີ່ນ້ອງເສຍໃຈວ່າພວກເຮົານີ້ກິນເຂົ້າໂຕະໂສໂຄມເພິ່ນ ແຕ່ພວກເຮົາແມ່ນສາຍເລືອດດຽວກັນ ປະກະບໍ່ໄດ້ ຖິ້ມກະບໍ່ໄດ້ ຈະມິດຢູ່ ແລະໃຫ້ຄົນຈີນຄົນຕ່າງຊາດເຂົ້າໄປເຂັ່ນຂ້າພີ່ນ້ອງເຮົາ ເຮົາກະບໍ່ດີໃຈ ຢາກປາກຢາກເວົ້າ ຢາກປຸກຢາກລຸກໃຫ້ພີ່ນ້ອງຫັ້ນຕື່ນຂຶ້ນ. ລັດຖະບານລາວປັດຈຸບັນນຳພາຊາດບໍ່ໄດ້ ກະເລີຍເຮັດໃຫ້ຄົນໝົດປະເທດຕິດໜີ້ຈີນຫຼາຍ. ຂະໜາດຂີ້ດອກເຂົາ ເອົາໃຫ້ເຂົາແຕ່ລະເດືອນຍັງໃຊ້ບໍ່ໄດ້. ຂີ້ດອກຫັ້ນກູຂຶ້ນຈົນຮອດ 555 ລ້ານໂດລາ. ຈີນເຂົາຢາກໄດ້ເງິນເຂົາ ເຂົາກໍຟ້ອງຮ້ອງລັດຖະບານລາວໃຫ້ໄປຂຶ້ນສານຢູ່ປະເທດສິງກະໂປ. ແນ່ນອນ ຖ້າເວລາຂຶ້ນສານ ລັດຖະບານລາວກໍຊິວ່າ ຂ້ອຍບໍ່ມີເງິນ. ບັດນີ້ລັດຖະບານຈີນເຂົາກໍຊິບັງຄັບ ເພາະເຂົາແຜນເຂົາແນວນັ້ນຢູ່ແລ້ວ. ຄັນວ່າຊັ້ນນີ້ ເຈົ້າເອົາບໍ່ເງິນບໍ່ຄຳ ຫຼືວ່າເຈົ້າແຜ່ນດິນແຜ່ນດອນໂຕນີ້ເອົາໃຫ້ຂ້ອຍ ຫຼືວ່າເຈົ້າປ່ອຍໃຫ້ຄົນຂ້ອຍໄປຢູ່ປະເທດລາວ ຕົວຢ່າງ 2 ລ້ານຄົນ ເພື່ອຈະໃຊ້ຫຼຸດໜີ້ນີ້ ເຈົ້າໄດ້ເອົາເງິນຂ້ອຍໄປໃຊ້ ແລະ ເຈົ້າບໍ່ມີປັນຍາຈ່າຍຂ້ອຍ. ດັ່ງນັ້ນ ຂ້ອຍຈະເຮັດນັ້ນເຮັດນັ້ນເຮັດນັ້ນ. ເຂົາແຕ່ງໄວ້ແລ້ວ. ຄົນຈີນເຂົາສະຫຼາດ ເຂົາຂຽນໄວ້ລຽບຮ້ອຍແລ້ວ. ເຂົາເຮັດ ເຂົາຫຼຽວເຫັນລະ. ແຕ່ລັດຖະບານຍັງມືດຕຶບ ລັດຖະບານລາວ ເພາະຕົນເອງບໍ່ເບິ່ງ ເບິ່ງກໍບໍ່ເຫັນ. ເອົາຄົນບໍ່ມີຄວາມຮູ້ສູງ ຂ້າພະເຈົ້າບໍ່ຢາກວ່າຄົນໂງ່ ເອົາຄົນບໍ່ມີຄວາມຮູ້ສູງ ຫຼືວ່າເອົາຄົນມີຄວາມຮູ້ນ້ອຍມາເປັນຜູ້ນຳ. ຕົວຢ່າງ ໂອ້ ຜູ້ນັ້ນເພິ່ນກໍໄດ້ຕໍ່ສູ້ກູ້ຊາດຂອງພວກເຮົາມາໄດ້ 40-50 ປີແລ້ວ. ແມ່ນຢູ່ ອາຍຸເພິ່ນ 80 ປາຍແລ້ວຫັ້ນນະ ແຕ່ເພິ່ນກໍໄດ້ຕໍ່ສູ້ກູ້ຊາດ. ດັ່ງນັ້ນ ເຮົາຕ້ອງເອົາເພິ່ນມາເປັນປະທານປະເທດຊະ. ໄປນຳໝູ່ໄດ້ບໍ່ບັດນີ້? ເຂົານັບໄດ້ຮອດ 100 ຕົນເອງຫາຄົນໜຶ່ງ ສອງ ສາມ ເຂົາຍົວະໃຫ້ເຈົ້າມາຢືມເງິນເດີ ຕົນເອງກໍໄປຢືມ. ມາສ້າງເຂື່ອນຢູ່ປະເທດເຈົ້າເນາະ. ບໍ່ ຂ້ອຍບໍ່ມີເງິນ. ຄັນບໍ່ມີເງິນ ຂ້ອຍຊິລົງ 80 ເປີເຊັນ ໃຫ້ເຈົ້າລົງ 20 ເປີເຊັນ ໂອເຄບໍ່? ແລ້ວເຈົ້າໃຊ້ແຕ່ຂີ້ດອກຂ້ອຍ ໂອເຄບໍ່? ໂດຍ ຍ້ອນຫຍັງ? ຍ້ອນເຈົ້າບໍ່ມີສະຕິປັນຍາ. ຄົນມີສະຕິປັນຍາຜູ້ນຳເຂົາ ໂອ້ ພວກເຈົ້ານີ້ຄິດບໍ່ຖືກເດີ ອາດຍາເອຊຽນທັງຫຼາຍ ຊິເອົາເຂື່ອນໄປຕັ້ງຢູ່ປະເທດຂ້ອຍຮອດ 100 ເຂື່ອນຊີ້ນະ. ໂນ ຂ້ອຍບໍ່ເຮັດເດັດຂາດ. ຈັກໜ້ອຍປູປານານ້ຳຂ້ອຍກໍຊິເສຍນີ້ ປະຊາຊົນຂ້ອຍຊິໃຫ້ເຂົາໄປຢູ່ໃສ? ບໍ່ຖືກຕ້ອງແລ້ວ. ການເຮັດເຂື່ອນມັນທຳລາຍອະນາຄົດຂອງຊາດ. ອັນນີ້ແມ່ນຄົນສະຫຼາດ. ຜູ້ນຳລາວເດຊັ້ນນະ ເຊັນປຶບປັບ ມາຕົວະປະຊາຊົນຕົນເອງວ່າພວກເຈົ້າຊິໄດ້ເງິນໄດ້ຄຳ ເພາະພວກເຮົາຊິຂາຍໄຟຟ້າ. ຜົນສຸດທ້າຍພີ່ນ້ອງ ສະຫຼຸບ ຢາກໃຫ້ທ່ານຜູ້ນຳປະເທດ ພັກປະຊາຊົນປະຕິວັດລາວນີ້ລະ ພວກເຈົ້າກໍມີຄົນໜຸ່ມຂຶ້ນມາຫຼາຍລະປັດຈຸບັນ ຫູແຈ້ງຕາໃສ ຍຸຕິລະບອບຄອມມິວນິດນີ້ ທີ່ເຮັດໃຫ້ຊາດລົ້ມຈົມ. ຖ້າຫາກວ່າລະບອບຄອມມິວນິດນີ້ນຳພາຊາດ ເຮັດໃຫ້ຊາດຈະເລີນ, ປະຊາຊົນມີສິດມີສຽງ, ມີວຽກມີການ, ບໍ່ໄດ້ທຸກບໍ່ໄດ້ຍາກ, ບໍ່ໄດ້ເປັນຂີ້ຂ້າມ້າໃຊ້ຊາດອື່ນ, ຊາດຈີນບໍ່ໄດ້ເຂົ້າໄປຂຸດບໍ່ແຮ່ແຍ່ບໍ່ຄຳ, ຊາດຫວຽດບໍ່ໄດ້ເຂົ້າໄປເອົາລັດເອົາປຽບຄົນລາວ, ຂ້າພະເຈົ້າສັນລະເສີນ. ແຕ່ 50 ປີລະ ປະເທດລາວທຸກລົງເທື່ອລະໜ້ອຍ ລະໜ້ອຍ ລະໜ້ອຍ ລະໜ້ອຍ, ປັດຈຸບັນຈົນຊິໝົດລະ, ສ່ຳກະໝົດແລ້ວ. ບໍ່ເງິນບໍ່ຄຳກະແມ່ນຂອງຈີນໝົດລະ, ເພາະພວກເຈົ້າຕິດໜີ້ເຂົາຫຼາຍໂພດ. ດັ່ງນັ້ນ ວິທີອອກ ຖ້າພວກເຈົ້າຮັກຄົນລາວ, ຖ້າພວກເຈົ້າຮັກປະເທດລາວ, ພວກເຈົ້າຕ້ອງຄິດເຖິງຫົວອົກຂອງປະຊາຊົນ. ເດີນໄປກໍບໍ່ໄດ້ແລ້ວ. ດັ່ງນັ້ນ ລົງ ຍຸບ ເອົາອຳນາດຄືນໃຫ້ປະຊາຊົນ, ໃຫ້ປະຊາຊົນເລືອກຜູ້ນຳຂອງເພິ່ນ, ເພິ່ນຈະເອົາພັກໃດກໍຢ່າ. ມັນຕ້ອງມີຄົນຢູ່ໃນປະເທດຜູ້ທີ່ຮັກຊາດ ບໍ່ໜ້ອຍກໍຫຼາຍ. ຖ້າ ຖ້າພວກເຈົ້າຈະກຸມອຳນາດໄປແບບນີ້ ດິນລາວອີກ 50-60 ປີ 100 ປີ ມັນຈະເປັນພາກໜຶ່ງຂອງຈີນ 100%. ປັດຈຸບັນຄົນລາວບໍ່ຢາກຮຽນລະພາສາລາວນະ ຮຽນພາສາຈີນ ເພື່ອຢາກໄດ້ການ ເພື່ອຢາກມີອະນາຄົດ. ອັນນັ້ນແມ່ນສົງຄາມເສດຖະກິດ ແລະ ສົງຄາມການຍຶດ ການລ່າເມືອງຂຶ້ນແບບໃໝ່ຂອງຈັກກະພັດຈີນ ຈັກກະພັດຫວຽດນາມ. ດັ່ງນັ້ນ ພີ່ນ້ອງສອງຄົນຂອງພວກຂ້າພະເຈົ້າມີຄວາມຫວັງດີ ແລະ ຮັກຄົນລາວໝົດທຸກຄົນ, ໂດຍສະເພາະປັດຈຸບັນບໍລິສັດຈີນນີ້ເອົາຄົນລັດຖະບານລາວຂຶ້ນສານຫັ້ນນະ ພວກເຮົາບໍ່ໄດ້ດີໃຈ ຈຶ່ງມາປາກມາເວົ້າ ຍ້ອນເປັນຫ່ວງ ເພາະພວກເຈົ້າຫັ້ນບໍ່ເຫັນຮຸ່ງ ເພາະພວກເຈົ້າຫັ້ນບໍ່ເຫັນອະນາຄົດ ບໍ່ເຫັນວ່າຄົນຈີນເຂົາຢາກໄດ້ຫຍັງ ຄົນຫວຽດເຂົາຢາກໄດ້ຫຍັງ. ເວົ້າຫຼາຍຄືວ່າຊັງກັນ. ຄັນບໍ່ເວົ້າ ພັດເປັນຂີ້ຂ້າມ້າໃຊ້ຊາດອື່ນ ເຂົາແກ່ຂໍ້ຂຶ້ນສານ ແລ້ວມັນຈຳເປັນໄດ້ເວົ້າ. ດັ່ງນັ້ນ ພີ່ນ້ອງຄົນລາວເຮົານະ ທົ່ວໂລກນະ ຂ້າພະເຈົ້າຂໍນຳຫຼາຍໆ ຢ່າອະຄະຕິ ເອົາເຫດເອົາຜົນ ແລະ ເອົາຄວາມຖືກຕ້ອງມາປາກມາເວົ້າ ມາໂອ້ມາລົມກັນ ເພື່ອຫຍັງ? ເພື່ອຊາດ. ຄວາມຖືກຕ້ອງ ແລະ ຄວາມເປັນທຳ ມັນບໍ່ຢູ່ຝ່າຍໃດ, ມັນຢູ່ຄວາມຖືກຕ້ອງ. ເຈົ້າເຮັດຜິດມັນກະຜິດ, ເຈົ້າເຮັດຖືກເຈົ້າກະຖືກ. ຖ້າພວກເຮົາພາກັນເຮັດໄດ້, ເດີນຕາມເສັ້ນທາງຂອງຄວາມຖືກຕ້ອງ, ຂ້າພະເຈົ້າຄິດວ່າປະເທດລາວຈະຫຼຸດອອກຈາກຄວາມທຸກຍາກນີ້ໃນມໍ່ໆນີ້. ຖ້າພວກເຈົ້າຈະເດີນຕາມຄວາມຖືກໃຈແບບປັດຈຸບັນ, ລັດຖະບານລາວເອົາຄວາມຖືກໃຈຂອງເພິ່ນ, ອັນໃດກໍແມ່ນອອກຈາກພັກລັດໝົດ. ພວກເຈົ້າຂ້າພວກເຈົ້າເອງ. ບໍ່ດົນ ພວກເຈົ້າອາດຈະຖືກເຕັ້ນຕົນໂຍນໜີໄປຢູ່ຕ່າງປະເທດ, ເພາະມື້ໃດມື້ໜຶ່ງ ປະເທດລາວເຂົາຈະພາກັນລຸກຂຶ້ນ. ເມື່ອໃດຣັດເຊຍລົ້ມ, ເມື່ອໃດຈີນລົ້ມ, ເມື່ອນັ້ນພວກເຈົ້າກໍບໍ່ມີປະເທດຢູ່. ອັນນີ້ແມ່ນຄວາມຈິງ. ບໍ່ມີອັນໃດແນ່ນອນໃນໂລກ. ຂ້າພະເຈົ້າບໍ່ໄດ້ຄິດວ່າຂ້າພະເຈົ້າຈະມາໃຫຍ່ກ້າໜ້າບານຢູ່ອາເມລິກາດອກ, ແຕ່ມັນເປັນ. ດັ່ງນັ້ນ ສິ່ງທີ່ດີ ລາວກັບລາວຕ້ອງຮັກກັນ. ຂໍຂອບອົກຂອບໃຈຫຼາຍໆ. ພົບກັນໃໝ່ໃນໂອກາດໜ້າພີ່ນ້ອງ. ສະບາຍດີ. ສະບາຍດີ ຖາວອນນ້ອງ, ຂອບໃຈ. ສະບາຍດີ ຍາເບັນ, ຢູ່ດີມີແຮງ, ຂອບໃຈອ້າຍ. ພີ່ນ້ອງ, ຂ້ານ້ອຍກໍອົດຄິດບໍ່ໄດ້ເນາະ, ເພາະວ່າຢູ່ໃນປະເທດລາວມີເກືອບ 100 ເຂື່ອນແລ້ວ. ດຽວນີ້ 98 ເຂື່ອນ, ພີ່ນ້ອງເພິ່ນຂຽນມາບອກ. 98 ເຂື່ອນລະພີ່ນ້ອງ ຢູ່ໃນປະເທດລາວ ແລະ ຄ່າໄຟຟ້າກໍຫຼາຍຂຶ້ນ. ແລ້ວບັດນີ້ປະເທດສິງກະໂປຫັ້ນນະ ເປັນຜູ້ເປັນສານໃຫ້ຈີນ. ແລ້ວບັດນີ້ຄະນະພັກລັດນີ້ນະ ເພິ່ນພັດເຊື່ອເດ້, ເຊື່ອສິງກະໂປ. ເອົາເງິນໄປຝາກເຕັມທະນາຄານຢູ່ສິງກະໂປພຸ້ນແຫຼະເນາະ, ຄະນະພັກລັດ. ຄືຈຸມມາລີ ໃກ້ຊິຕາຍມາພັດແລ່ນເອົາຂຶ້ນຍົນໄປຮອດສິງກະໂປ, ຈັກເປັນຈັກຕາຍຍາມໃດ. ດຽວນີ້ກໍບໍ່ມີໃຜຮູ້ຈັກອີກ, ຂ່າວໆຫຍັງໃດກໍບໍ່ໃຫ້ໃຜຮູ້ຈັກອີກ. ພີ່ນ້ອງເຫັນບໍ່? ກຳສະໜອງກຳເດ້, ກົງກຳກົງກວຽນ. ເພິ່ນບອກວ່າອັນນີ້ karma, karma ນີ້ what goes around comes around ເພິ່ນວ່າ. ເພາະວ່າສິ່ງທີ່ເຮົາກະທຳໄປນັ້ນນະ ຜົນກະທົບກະກັບມາແກ່ຕົນເອງ. ເພາະສະນັ້ນ ຄືພວກຄະນະພັກລັດເຮັດນີ້ ກະຄືວ່າປຸ້ນຊາດ, ປຸ້ນຊາດ, ປຸ້ນແຜ່ນດິນລາວ, ຂ້າເຈົ້າຂອງປະເທດ. ເຈົ້າຂອງປະເທດແມ່ນໃຜ? ປະຊາຊົນລາວຢູ່ທັງປະເທດນັ້ນແຫຼະ. ຂ້າຄົນລາວ, ຂ້າບັນພະບຸລຸດລາວ, ກະຄືພະເຈົ້າມະຫາຊີວິດ ພ້ອມຄອບຄົວຂອງເພິ່ນ. ຄົນລາວຫຼາຍແສນຄົນຕາຍລົງແມ່ນ້ຳຂອງ, ຕາຍເລືອດທາແຜ່ນດິນລາວ, ຍ້ອນນ້ຳມືຂອງພວກພັກລັດທີ່ເຂົາປຸ້ນຊາດລາວ. ເຫັນບໍ່ພີ່ນ້ອງ? 50 ປີຜ່ານໄປ, ເຮົາບໍ່ໄດ້ລືມ, ບໍ່ມີວັນລືມ ແລະ ບໍ່ແມ່ນແຕ່ບໍ່ມີວັນລືມເດ້ພີ່ນ້ອງ. ເຮົາເຫັນບໍ່ວ່າກຳທີ່ພວກພັກລັດເຂົາກະທຳ ລຸ້ນພໍ່ລຸ້ນແມ່ຂອງເຂົາ ດຽວນີ້ມັນມາຕົກເຖິງ ຍ້ອນວ່າລູກຂອງເຂົາແມ່ນບໍ່? ຄືພວກສອນໄຊນີ້ແມ່ນລູກຂອງເຂົາ ແລະ ພວກລູກຂອງເຂົານີ້ກຳລັງໄດ້ຮັບກຳທີ່ພໍ່ແມ່ເຂົາສ້າງໄວ້ໃຫ້. ມັນບໍ່ແມ່ນແຕ່ເທົ່ານັ້ນ ແລະ ອີກຈັກປີ ເຂົາຊິຈົບຊີວິດຈາກລັດທິຄອມມິວນິດ ຈາກແຜ່ນດິນລາວນີ້ ບໍ່ມີໃຜຮູ້ຈັກ. ອາດຈະບໍ່ຮອດ 20 ປີກໍມີ. ພີ່ນ້ອງ, ທຸກສິ່ງທຸກຢ່າງເກີດຂຶ້ນຢູ່ໃນໂລກນີ້ນະ ມັນມີເຫດ, ມັນມີເຫດເກີດແລ້ວ ມັນຈຶ່ງມີຜົນກະທົບຜ່ານມາ ຕາມຫຼັງມາ. ເພາະສະນັ້ນ ຜູ້ໃດກໍຢ່າຟ້າວຕາຍງ່າຍພີ່ນ້ອງ, ຢູ່ນຳກັນໃນໂລກນີ້ດົນໆ ຈົນເຖົ້າຈົນແກ່, ລໍເບິ່ງວ່າພວກພັກລັດນີ້ເຂົາຊິຈົບຈາກແຜ່ນດິນລາວນີ້ອີກດົນປານໃດ. ເພາະວ່າກຳຕ້ອງສະໜອງກຳ. ສິ່ງທີ່ເຂົາກະທຳໄວ້ ຜົນເຂົາກໍຕ້ອງໄດ້ຮັບ, ກໍຕ້ອງໄປຕາມສິ່ງທີ່ເຂົາກະທຳໄວ້ນັ້ນແຫຼະ. ທຸກສິ່ງທຸກຢ່າງມັນມີທີ່ມາ ແລະ ທີ່ໄປຂອງມັນ. ຂ້ານ້ອຍຢາກໃຫ້ພີ່ນ້ອງລາວເຂົ້າໃຈວ່າ ພວກຂ້ານ້ອຍອອກມາປາກມາເວົ້ານີ້ ບໍ່ໄດ້ເພື່ອຕົວເອງ, ມີແຕ່ເພື່ອພີ່ນ້ອງລາວຢູ່ໃນປະເທດພຸ້ນພີ່ນ້ອງ. ຢາກໃຫ້ພີ່ນ້ອງລາວຢູ່ໃນປະເທດນັ້ນເຂົ້າໃຈວ່າ ໃນເມື່ອວ່າພີ່ນ້ອງລາວຢູ່ໃນປະເທດບໍ່ມີສິດປາກສິດເວົ້າ, ເພາະວ່າພັກລັດນັ້ນ ເຂົາໃສ່ກຸນແຈປາກ, ເຂົາໃສ່ກຸນແຈຕາ, ເຂົາໃສ່ກຸນແຈຫູ, ໄດ້ຍິນກໍເວົ້າບໍ່ໄດ້, ຕາເຫັນກໍມາເວົ້າບໍ່ໄດ້ອີກ. ແລ້ວເຮົາຈຶ່ງໄດ້ອອກມາເວົ້າແທນອາສາສະໝັກ ເປັນປາກກະບອກສຽງໃຫ້ພີ່ນ້ອງລາວໃນປະເທດ. ພີ່ນ້ອງ, ຂ້ານ້ອຍຂໍອ່ານກອນຈາກທ່ານ ສົມຄິດ ສຸລິຍະສັກ. ຂ້ານ້ອຍກໍຂໍອະນຸຍາດນຳເພິ່ນນຳເນາະ. ກອນຂອງທ່ານ ສົມຄິດ ສຸລິຍະສັກນີ້ ເພິ່ນໄດ້ໃສ່ຊື່ວ່າ ຄວາມຢາກເປັນເຫດ ພີ່ນ້ອງ. ຄວາມຢາກເປັນເຫດ, ຄວາມຢາກເປັນເຫດນັ້ນ ຢາກນີ້ເກີນທີ່ຈຳເປັນ, ຢາກເພາະເຫັນແກ່ຕົວ, ມັກຈະມົວໝອງເສົ້າ, ຢາກຈະເອົາພຽງດ້າມ ຕາມໃຈໂຕສັ່ງ, ປາກບໍ່ຢຸດບໍ່ຢັ້ງ ຈະເປັນບ້າຄັ້ງຕາຍ. ຄວາມຢາກເປັນເຫດໃຫ້ໃຈໂລບໂລພາ, ຕອນຢາກບໍ່ໄດ້ມາ ກໍໂກດໂກໂທສາທາໄດ້, ໂມຫະຄຸມໃຈມົ້ວ, ຕາມົວບໍ່ເຫັນຮຸ່ງ, ມຸ່ງແຕ່ຄິດຢາກໄດ້ ຈົນເປັນໃບ້ບອດໃຈ. ພີ່ນ້ອງ, ດຽວນີ້ພວກພັກລັດ, ພວກຜູ້ນຳທັງຫຼາຍຢູ່ໃນປະເທດລາວຫັ້ນນະ, ໃຈເຂົາເຈົ້າບອດ. ຈິດໃຈຂອງເຂົາເຈົ້າຫັ້ນບໍ່ແມ່ນເປັນຄົນເດ້ພີ່ນ້ອງ. ຈິດໃຈເຂົາເຈົ້າຫັ້ນມັນຊົ່ວສາມານ. ໂອ້ ບໍ່ມີຫຍັງທຽບ. ແນວວ່າພວກນີ້ເຂົາມາຈາກອະເວຈີ. ໃຈເຂົາມັນບອດ. ເຂົາຖືກສັ່ງສອນມາຈາກພໍ່ແມ່ເຂົາ. ເພາະວ່າພວກນີ້ເຂົາເຫັນແກ່ໂຕທັງນັ້ນແຫຼະ. ແລະ ຂ້ານ້ອຍຢາກ ອັນນີ້ແມ່ນກອນໃຫ້ພວກພັກລັດເດ້ພີ່ນ້ອງ. ບັດນີ້ຂ້ານ້ອຍຈະອ່ານກອນໃຫ້ທຸກທ່ານໄດ້ຟັງ. ອັນນີ້ກໍແມ່ນກອນຂອງທ່ານ ສົມຄິດ ສຸລິຍະສັກ ເຊັ່ນດຽວກັນ. ຂ້ານ້ອຍກໍຂໍອະນຸຍາດນຳເພິ່ນເນາະ. ເພິ່ນບອກວ່າ ລາວຕາດຳ. ຟັງເບິ່ງດູພີ່ນ້ອງ, ລາວຕາດຳແທ້ບໍ່? ຄົນລາວຕາດຳ ບໍ່ແມ່ນຕາຂາວ ເໝືອນດັ່ງເຂົາເວົ້າ ກ່າວຂານນິນທາ. ລາວເຮົາມີເປັນຄົນ ຮູ້ສູ້ຊົນຕັ້ງໜ້າ. ແມ່ນບໍ່ພີ່ນ້ອງ? ລາວເຮົາເປັນຄົນສູ້ຊົນຕັ້ງໜ້າແທ້ຫວາ? ຄິດເບິ່ງດູພີ່ນ້ອງ, ແມ່ນບໍ່? ອາໄສເພິ່ງພາຂາແຂ້ງຕົວເອງ, ເພິ່ນວ່າ. ຄົນລາວຕາດຳ ບໍ່ແມ່ນຕາຂາວ, ບໍ່ໄດ້ສາມຫາວ ອ້າວອ້າງຄວາມເກັ່ງ. ໂອ້ ພີ່ນ້ອງ ແມ່ນບໍ່? ຄົນລາວເຮົາບໍ່ໄດ້ອວດເກັ່ງແມ່ນບໍ່? ຂ້ານ້ອຍກໍຄືກັນພີ່ນ້ອງ ບໍ່ໄດ້ອວດເກັ່ງເນາະພີ່ນ້ອງເນາະ. ບໍ່ໄດ້ອວດໂອ້ໂມ້ເໝືອນນັກເລງ. ບໍ່ແມ່ນນະ ອີ່ຫຼີນັກເລງນີ້. ຄົນລາວເຮົາເກັ່ງ ບໍ່ກົວເກງໃຜ ວ່າຊັ້ນເດ. ໂອ້ຍ ຄົນລາວເຮົາເກັ່ງ ບໍ່ກົວເກງໃຜ ພີ່ນ້ອງ ຢ່າກົວພວກພັກລັດເດີ. ຄົນລາວເຮົາທັງຊາດ ເລືອດລາວຍັງມີສີເລືອດຂອງລາວ ເຖິງຢູ່ແດນດ້າວຕ່າງຖິ່ນດິນໃດ ຈະຢູ່ເມືອງນອກ ຫຼື ຢູ່ເມືອງໃນ ລາວຍັງມີໃຈຮັກໃຝ່ຮັກສາມັກຄີ. ຍາມ ອັນໃດພີ່ນ້ອງ ດຽວເດີ. ຍາມເມົາບໍ່ຄ້າ ຍາມບ້າບໍ່ໄໝ ເພິ່ນວ່າ. ຮູ້ຈັກອະໄພເພື່ອນມິດໄມຕີ, ມີຄວາມກະລຸນາເມດຕາປານີ. ຄົນລາວເຮົາມີສັກສີສູງສົ່ງ ພີ່ນ້ອງ. ໂອ້ຍ ໜ້າພູມໃຈເນາະພີ່ນ້ອງເນາະ, ພູມໃຈເດ້. ຄັນວ່າຈັ່ງຊັ້ນນະ ຄົນລາວເຮົາແມ່ນຕາດຳເດີພີ່ນ້ອງເດີ. ຄົນລາວເຮົາທັງຊາດຕາດຳ ບໍ່ແມ່ນຕາຂາວ ເພິ່ນບອກວ່າຈັ່ງຊັ້ນເດ້. ແລະ ພີ່ນ້ອງລາວທຸກທ່ານທຸກຄົນ ກໍໃຫ້ມີຈິດໃຈມຸ່ງໝັ້ນ ມີຄວາມເປັນທຳ ມີຈິດເມດຕາດ້ວຍກັນແລະກັນ. ຂໍໃຫ້ພີ່ນ້ອງລາວຢູ່ທົ່ວທຸກມຸມໂລກເນາະ ຢູ່ໃນປະເທດເຊັ່ນດຽວກັນເດີພີ່ນ້ອງເດີ. ຮັກກັນແພງກັນພີ່ນ້ອງ. ໄປໃສມາໃສທົ່ວໂລກນີ້ ເຮົາເກີດຢູ່ໃນແຜ່ນດິນລາວ ເຮົາກໍຍັງມີໃຈຮັກລາວຄືເກົ່າ ເພາະວ່າສາຍເລືອດເຮົາມັນຍັງແດງເຂັ້ມຢູ່ ຄືສີເສື້ອຂ້ານ້ອຍນີ້ແຫຼະພີ່ນ້ອງ. ເພາະສະນັ້ນຂ້ານ້ອຍກໍພ້ອມນີ້ ຂ້ານ້ອຍກໍຂໍຂອບໃຈນຳທຸກທ່ານທຸກຄົນທີ່ເຂົ້າມາຮ່ວມລາຍການນຳພວກຂ້ານ້ອຍ ແລະ ຂ້ານ້ອຍກໍຂໍພອນຈາກຄຸນພະພຸດພະທຳ ຈົ່ງນຳທາງຊີວິດໃຫ້ທຸກທ່ານທຸກຄົນຈົ່ງມີແຕ່ຄວາມສຸກສົມຫວັງທຸກປະການ. ຂໍໃຫ້ທຸກທ່ານທຸກຄົນມີແຕ່ຄວາມສຸກໂຊກດີຕະຫຼອດໄປເນາະພີ່ນ້ອງເນາະ. ພ້ອມນີ້ຂ້ານ້ອຍຂໍຂອບໃຈ ແລະກະສະບາຍດີເນາະພີ່ນ້ອງເນາະ. ພົບກັນໃໝ່ໃນໂອກາດໜ້າພີ່ນ້ອງ ມື້ອື່ນ. ຂອບໃຈຂ້ານ້ອຍ.